ສະບາຍດີພີ່ນ້ອງທຸກຄົນ, ຂອບຄຸນພະເຈົ້າເນາະ ທີ່ວັນນີ້ທີ່ພະເຈົ້າໄດ້ດົນໃຈໃຫ້ຂ້ານ້ອຍມາແບ່ງປັນພະຄຳຂອງເຈົ້າ ໃນການທີ່ການສິ້ນສຸດຂອງໂລກໃບນີ້. ໃນຫົວຂໍ້ທີ່ຂ້ານ້ອຍໃສ່ໃນຂໍ້ແບ່ງປັນຄື ທຸກໆສິ່ງທີ່ເກີດ, ທຸກໆສິ່ງເຫດການທີ່ເກີດຂຶ້ນໃນໂລກນີ້ ແມ່ນບອກເຖິງການສິ້ນສຸດຂອງໂລກ. ເປັນຫຍັງຈຶ່ງຂ້ານ້ອຍໃຊ້ຫົວຂໍ້ແບບນີ້? ຄືໃນຕົ້ນປີ 2025 ໄດ້ມີເຫດການຫຼາຍໆຢ່າງທີ່ເກີດຂຶ້ນຢູ່ໃນໂລກໃບນີ້ ຄືຖືກຕ້ອງຕາມຫຼັກຂອງພະຄຳຂອງພະເຈົ້າ, ຖືກຕ້ອງການທຳນວາຍຂອງຜູ້ເຜີຍພະວະຈະນະ ມາຕັ້ງແຕ່ພະຄຳພີເດີມຈົນເຖິງພະຄຳພີໃໝ່ ຮອດພະນິມິດ. ດັ່ງນັ້ນ ຄືການທີ່ວ່າພະຄຳພີໄບເບິນເປັນການຢືນຢັນໃນການສະເດັດມາຄັ້ງທີສອງ ໃນການສິ້ນສຸດຂອງໂລກໃບນີ້. ເລີ່ມເຂົ້າມາໃນການປີ 2025 ເກີດຫຍັງຂຶ້ນພີ່ນ້ອງ? ເລີ່ມ 2005 ປາບ ຕົ້ນປີ ເກີດໄຟໄໝ້ຢູ່ຕ່າງປະເທດ. ໄຟໄໝ້ປ່າ ແລ້ວກໍມີການເກີດຂຶ້ນໄພທຳມະຊາດ ໄຟໄໝ້ແຕ່ລະປະເທດ, ໄໝ້ບ້ານເຮືອນຂອງປະຊາຊົນ, ໄໝ້ບ້ານເຮືອນຂອງທຸກປະເທດ ແລະກໍມີໄພນິບັດຫຼາຍໆຢ່າງເກີດຂຶ້ນຢູ່ໃນແຜ່ນດິນໂລກ. ດັ່ງນັ້ນ ຄືການທີ່ໝາຍເຖິງການຊິກະສິ້ນສຸດຂອງໂລກໃບນີ້ ແລະ ໃນວັນທີ 28 ຜ່ານມາ ເກີດຫຍັງຂຶ້ນພີ່ນ້ອງ? ແຜ່ນດິນໄຫວ. ໃນການແຜ່ນດິນໄຫວທີ່ເກີດຂຶ້ນຢູ່ໃນປະເທດມຽນມາ 7.7 ນັ້ນ ເປັນການທີ່ບົ່ງບອກເລີຍວ່າມັນສະເທືອນເກືອບຫຼາຍປະເທດທີ່ຕິດຄຽງ ວ່າປະເທດໄທນັ້ນຈະຖືກຕຶກຖະຫຼົ່ມ. ມີການເດືອດຮ້ອນ, ມີການເດືອດຮ້ອນ, ມີຈຳນວນຄົນອາດຈະເສຍຊີວິດມາຫຼາຍຄົນທີ່ຢູ່ໃນຕຶກນັ້ນ. ແຕ່ກໍຂໍໃຫ້ພະເຈົ້າປົກປ້ອງເຂົາ ໃຫ້ເຂົາໄດ້ຍັງມີຊີວິດຢູ່. ກໍຂອບຄຸນພະເຈົ້າ. ນັ້ນເປັນການທີ່ເຮົາໄດ້ເຫັນໄດ້ວ່າມັນສະເທືອນຮອດຕະຫຼາດເຊົ້າ ຕະຫຼາດເຊົ້າຢູ່ວຽງຈັນ. ດັ່ງນັ້ນ ມິເຕີ 7.7 ມິເຕີນັ້ນ ເຮົາໄດ້ເຫັນວ່າການໄພນິບັດຄັ້ງນີ້ເປັນການໃຫຍ່ຫຼວງລະຫວ່າງທີ່ສຳລັບມະນຸດ. ນັ້ນເປັນການທີ່ບົ່ງບອກໃນການສິ້ນສຸດຂອງໂລກໃບນີ້. ແຕ່ເຮົາເປັນຄຣິສຕຽນ ເຮົາຕ້ອງຈັດກຽມໃນການດຳເນີນຊີວິດຢູ່ໃນໂລກໃບນີ້. ເພາະວ່າພະເຈົ້າຈະມາໂລກໃບນີ້ ຄືມາພິພາກສາໂລກ ແລະ ເຮົາຈະໄດ້ເຫັນເລີຍວ່າເຫດການທຸກຢ່າງນັ້ນຢູ່ໃນພະຄຳຂອງພະເຈົ້າ. ຕັ້ງແຕ່ພະຄຳພີເດີມຈົນຮອດພະຄຳພີໃໝ່, ຮອດພະຄຳພີພະນິມິດ. ດັ່ງນັ້ນ ແລະ ເຮົາຄຣິສຕຽນ ເຮົາແນມເຫັນຈຸດນັ້ນເກີດຂຶ້ນ, ພີ່ນ້ອງຢ່າຕື່ນຕົກໃຈ, ເຊື່ອວ່າໃກ້ການສະເດັດມາຄັ້ງທີສອງຂອງພະເຢຊູ, ໃກ້ການຈະສິ້ນສຸດຂອງໂລກໃບນີ້. ເຮົາຕ້ອງຕຽມພ້ອມໃນການຮັບມື, ຕຽມພ້ອມໃນການທີ່ຈະຕ້ອນຮັບພະເຢຊູ. ຊີວິດຂອງເຮົາຖືກການປ່ຽນແປງ, ພະເຈົ້າຈຶ່ງໃຫ້ເຮົາປ່ຽນອຸປະນິໄສ, ດຳເນີນຊີວິດໃຫ້ຖືກຕ້ອງ ແລະ ປະກາດຂ່າວປະເສີດ. ສຳລັບຄົນໃນໂລກໃບນີ້ ເມື່ອເຮົາຢາກໄດ້ຮັບຄວາມລອດ, ລອດຈາກໃສພີ່ນ້ອງ? ບຶງໄຟນະລົກເຂົ້າສູ່ສະຫວັນ. ແນ່ນອນທຸກຄົນ ຄືເຫດການທີ່ໄພນິບັດທີ່ເກີດຂຶ້ນ ຫຼາຍທີ່ຫຼາຍບ່ອນໄດ້ຮັບການສັ່ນສະເທືອນ, ຫຼາຍຄົນກໍຖືກຫຼາຍໆຢ່າງນັ້ນ, ແມ້ແຕ່ຮ່າງກາຍຂອງເຮົາຖືກຕາຍໄປ, ແຕ່ວິນຍານຂອງເຮົານີ້ນະ ຍັງຈະໄປຕໍ່. ວິນຍານຂອງເຮົານີ້ຈະໄດ້ລົງສູ່ບຶງໄຟກຳມະຖານ ຖ້າເຮົາບໍ່ເປີດໃຈຕ້ອນຮັບພະເຢຊູມາເປັນພະເຈົ້າຂອງເຮົາ. ດັ່ງນັ້ນ ວິນຍານຂອງເຮົາຈະໄປຕໍ່ທີ່ບຶງໄຟ ຫຼື ເຂົ້າສູ່ສະຫວັນນິລັນການ ຖ້າເຮົາຮູ້ຈັກພະເຢຊູແລ້ວ ໃນກ່ອນຊີວິດຫຼັງຄວາມຕາຍ. ພີ່ນ້ອງທີ່ຮັກ, ເປັນຫຍັງຄຣິສຕຽນເຂົາຈຶ່ງປະກາດຂ່າວປະເສີດ? ເພາະວ່າມັນໃກ້ການສະເດັດມາຂອງພະເຢຊູ, ເພາະມີການເກີດຂຶ້ນມາກມາຍຢູ່ໃນໂລກໃບນີ້. ແລະ ຂ້ານ້ອຍຊິແບ່ງປັນແບບຕົງໄປມາຢູ່ໃນພະຄຳຂອງພະເຈົ້າ, ເປັນການທຳນວາຍທີ່ເກີດຂຶ້ນ ແລະ ເປັນການທຳນວາຍທີ່ໃນພະຄຳພີດານີເອນ ຫຼື ພະເອລີຢາໄດ້ທຳນວາຍໄວ້ໃນການທີ່ຈະເກີດຂຶ້ນນັ້ນ ແລ້ວມັນກໍເກີດຂຶ້ນຈິງ ແລ້ວກໍຢູ່ໃນພະຄຳພີພະນິມິດ. ດັ່ງນັ້ນ ຄືຂ້ານ້ອຍຈະຫຍິບເອົາພະຄຳພີມັດທິວ ຫຼື ມັດທາຍນັ້ນ ໃຫ້ພີ່ນ້ອງໄດ້ເຫັນວ່າທຸກເຫດການນັ້ນເປັນແບບໃດ. ໃນພະຄຳພີມັດທາຍ ບົດທີ 24 ຂໍ້ທີ 4 ເຖິງ 12. ແລ້ວເຫດການທີໜຶ່ງ ມັນຈະເກີດຂຶ້ນນັ້ນ ຈະມີການຫຼໍ່ລວງເກີດຂຶ້ນ ນັ້ນເຫດການໜຶ່ງ. ເຮົາເຫັນໄດ້ວ່າການຫຼໍ່ລວງເກີດຂຶ້ນນັ້ນ ເປັນການທີ່ວ່າມີຫຼາຍຄົນຈະມາຫຼໍ່ລວງເຮົາ ແລະ ພະເຈົ້າຈຶ່ງບອກວ່າຈະມີການຫຼອກລວງເກີດຂຶ້ນ ຫຼາຍຢ່າງທີ່ຫຼອກລວງຢູ່ໃນໂລກໃບນີ້. ການມະນຸດເຫັນແກ່ຕົວ, ມະນຸດໃນການຫຼໍ່ລວງເຫັນແກ່ປະໂຫຍດສ່ວນຕົວ ແລະ ມັນກໍຈະເກີດຂຶ້ນຢູ່ໃນໂລກໃບນີ້. ດັ່ງນັ້ນ ໃນພະຄຳພີຂໍ້ນີ້ຂຽນໄວ້ໃນມັດທາຍບົດທີ 6 ຂໍ້ທີ 4. ພະເຢຊູຕອບພວກເພິ່ນວ່າ ຈົ່ງລະວັງໃຫ້ດີ ຢ່າໃຫ້ຜູ້ໃດຜູ້ໜຶ່ງຫຼອກລວງເຈົ້າທັງຫຼາຍໃຫ້ຫຼົງ. ພະເຈົ້າເຕືອນດ້ວຍວ່າ ຢ່າໃຫ້ຜູ້ໃດຜູ້ໜຶ່ງຫຼໍ່ລວງເຈົ້າທັງຫຼາຍ. ແຕ່ເຮົາຕ້ອງເບິ່ງເຫດການ. ບາງຄົນຈະອາດຖືກການຫຼໍ່ລວງ ພະເຢຊູບໍ່ມີຈິງດອກ, ພະເຢຊູບໍ່ໄດ້ສະເດັດມາດອກຄັ້ງທີສອງ. ແຕ່ວ່າການຫຼໍ່ລວງຫຼາຍໆຢ່າງທີ່ເກີດຂຶ້ນ ມັນກໍມີການ ບາງຄົນທີ່ຫຼໍ່ລວງໃນການຫຼົງເຮັດຜິດ ໃນການຜິດກົດໝາຍ, ຫຼົງຫຼໍ່ລວງໃນການທຳຫຼາຍໆຢ່າງທີ່ເກີດຂຶ້ນຢູ່ໃນໂລກໃບນີ້. ນັ້ນຄືເຫດການທີໜຶ່ງ. ເຫດການທີໜຶ່ງນັ້ນ ເຫດການທີສອງນັ້ນ ມີຫຼາຍຄົນຈະອ້າງຊື່ໃນນາມຂອງພະເຢຊູໄປທຳຜິດ, ອ້າງຊື່ພະເຢຊູເປັນຄູສອນປອມ, ເປັນຜູ້ພົດຈະນະທຽມເທັດ. ນັ້ນຄືເປັນເຫດການທີສອງ. ດັ່ງນັ້ນ ເຫດການທີສອງນັ້ນຄືພະຄຳພີມັດທາຍບົດທີ 24 ຂໍ້ທີ 5 ບອກວ່າ ເພາະວ່າຈະມີຫຼາຍຄົນຈະອ້າງຊື່ຂອງເຮົາ ນຳອ້າງຊື່ຂອງເຮົາ ໂດຍເວົ້າວ່າ ຂ້ອຍນີ້ລະເປັນພະຄຣິດ ແລະ ເຂົາຈະຫຼໍ່ລວງຫຼາຍຄົນໃຫ້ຫຼົງໄປ. ຈະມີຄົນຈຳນວນໜຶ່ງອ້າງຊື່ວ່າເປັນພະເຢຊູ. ເຫດການນີ້ເກີດຂຶ້ນຢູ່ໃສ? ຢູ່ທີ່ຕ່າງປະເທດ ວ່າພະເຢຊູເກີດມາເປັນຜູ້ຍິງ. ນັ້ນເຫດການນີ້ຈຶ່ງເກີດຂຶ້ນຫຼາຍໆທີ່ ນັ້ນຄືມີຄົນອ້າງຊື່ວ່າເປັນພະຄຣິດທີ່ເກີດຂຶ້ນ. ເຮົາເຫັນໃນເຫດການທີໜຶ່ງ ແລະ ເຫດການທີສອງ ແລະ ເຫດການທີສາມ ເຫດການທີສາມນັ້ນຈະມີສົງຄາມ ແລະ ຂ່າວລືວ່າສົງຄາມ. ແລະ ເຫດການນີ້ມັນເກີດຂຶ້ນແລ້ວ. ເຮົາໄດ້ຍິນຂ່າວລືມາກມາຍວ່າສົງຄາມ ແລະ ຂ່າວລືວ່າສົງຄາມເກີດຂຶ້ນຢູ່ຕ່າງປະເທດ. ດັ່ງນັ້ນ ໃນພະຄຳພີມັດທາຍບົດທີ 6 ຂ້ານ້ອຍຊິອ້າງພະຄຳພີໃຫ້ພີ່ນ້ອງເຫັນດ້ວຍວ່າມັນໃກ້ການສະເດັດມາຂອງພະເຢຊູ. ມັດທາຍບົດທີ 24 ຂໍ້ 6 ບອກວ່າ 24 ຂໍ້ 6 ໄດ້ບອກແບບນີ້ ພວກເຮົາຈະໄດ້ຍິນເຖິງເລື່ອງການສູ້ລົບທາງໄກ ແລະ ຂ່າວການເຮັດເສິກສົງຄາມທາງໄກ. ແຕ່ຢ່າຕົກໃຈກົວເລີຍ, ເຫດການເຊັ່ນນີ້ຈຳເປັນຕ້ອງເກີດຂຶ້ນ, ແຕ່ບໍ່ໄດ້ໝາຍເຖິງວ່າເວລາສິ້ນສຸດໄດ້ມາເຖິງແລ້ວ. ພີ່ນ້ອງທີ່ຮັກ, ເຫດການຕົວນີ້ເກີດຂຶ້ນ ບໍ່ແມ່ນວ່າຊິເປັນການເວລາໃກ້ຈະມາເຖິງນະ, ກຳລັງເຂົ້າໄປ. ນີ້ຄືເຫດການທີສອງ. ແລະ ເຮົາໄດ້ຍິນຂ່າວລືວ່າສົງຄາມ ແລະ ຕັ້ງແຕ່ສົງຄາມໂລກຄັ້ງທີສອງ ໂລກຄັ້ງທີໜຶ່ງມາ ແລະ ຍິນຂ່າວສົງຄາມ ຂ່າວລືວ່າສົງຄາມເກີດຂຶ້ນນັ້ນ ເຮົາໄດ້ຍິນຂ່າວມາແລ້ວນານມາຫຼາຍສິບປີ. ນັ້ນຄືເຮົາໄປເບິ່ງຢູ່ຍ້ອນຫຼັງໃນເຫດການທຸກຢ່າງນັ້ນ. ແລະ ນັ້ນ ແລະ ເຫດການທີ່ເກີດຂຶ້ນໃນທຸກຢ່າງນັ້ນ ເກີດຂຶ້ນນັ້ນ ມັນບົ່ງບອກວ່າໃກ້ເລີ່ມຕົ້ນແລ້ວ. ແລ້ວມັນບໍ່ແມ່ນຊິໝາຍເຖິງການສິ້ນສຸດຂອງໂລກ, ແຕ່ຕົວນີ້ໃກ້ຊິເຂົ້າສູ່ການສິ້ນສຸດ. ເຮົາຢູ່ໃນສະຕະວັດທີ 21 ຢູ່ໃນສັບປະດາທີ 6 ນັ້ນເອງ ພີ່ນ້ອງທີ່ຮັກ. ດັ່ງນັ້ນ ຄືເຫດການນີ້ໄດ້ບົ່ງບອກເຮົາ ໄດ້ບົ່ງບອກມາຫຼາຍໆ ຕັ້ງແຕ່ວັນທີ 1 ຈົນຮອດວັນທີ 20 21 ນັ້ນ ມີເຫດການຫຍັງແດ່ທີ່ເກີດຂຶ້ນໃນໂລກ ແລ້ວເຮົາຈະ ຂ່າວລືວ່າສົງຄາມ ເຮົາກໍໄດ້ຍິນມາຕັ້ງແຕ່ເກີດຂຶ້ນມາ ເຮົາໄດ້ຍິນເລີຍວ່າຂ່າວລືວ່າສົງຄາມ ຂ່າວລືວ່າສູ້ລົບ ຂ້າຟັນແທງກັນ ເຮົາກໍໄດ້ຍິນມາເລີຍ. ຕອນນີ້ເຮົາຢູ່ສັບປະດາທີສຸດທ້າຍ ເຮົາຢູ່ໃນອາທິດທີສຸດທ້າຍກໍແມ່ນ ແລະ ເຮົາຢູ່ໃນເຫດການຄັ້ງສຸດທ້າຍ ແຕ່ເຫດການຕົວນີ້ມັນເກີດຂຶ້ນມາກ່ອນແລ້ວ ແຕ່ເປັນການເລີ່ມຕົ້ນ. ຂອບຄຸນພະເຈົ້າ. ເຫດການທີສີ່ ພີ່ນ້ອງຟັງນະ ເຫດການທີສີ່ ຈະມີການຂ້າຟັນຄັນແທງກັນ ຈະມີການຂ້າຟັນຄັນແທງກັນ. ໃນພະຄຳພີມາທາຍບົດທີ 24 ຂໍ້ທີ 7 ຂໍ້ທີ 7 ປະເທດທັງຫຼາຍຈະລົບລາຂ້າຟັນກັນ ອານາຈັກຕ່າງໆກະໂຈມຕີກັນ, ການອຶດຢາກ ແລະ ແຜ່ນດິນໄຫວຈະເກີດຂຶ້ນຢູ່ທຸກຫົນທຸກແຫ່ງ. ໄດ້ຍິນມາຫຼາຍປີຄືເໝືອນກັນ. ປະເທດຕໍ່ປະເທດໄດ້ສູ້ລົບກັນ. ບາງ 2 ປີກ່ອນກໍມີການຫຼາຍໆຢ່າງເກີດຂຶ້ນ, ມີຈະລາຈົນເກີດຂຶ້ນ, ມີການທີ່ສູ້ລົບລະຫວ່າງປະເທດຕໍ່ປະເທດເກີດຂຶ້ນໃນຫຼາຍໆປະເທດ. ແຕ່ຂອບຄຸນພະເຈົ້າ ປະເທດຂອງເຮົາກະພະເຈົ້າໃຫ້ຄວາມສະຫງົບສຸກ. ແຕ່ຂອບຄຸນພະເຈົ້າ ນີ້ຄືສິ່ງໜຶ່ງທີ່ວ່າມັນເກີດຂຶ້ນ ໃຫ້ເຫັນເລີຍວ່າ ໜຶ່ງຄືຫຼາຍປີຜ່ານມາໄດ້ເກີດຂຶ້ນຢູ່ປະເທດໃດ ມີການສົງຄາມຢູ່ກາງເມືອງ ຄືປະເທດມຽນມາ ທີ່ໄດ້ເກີດຂຶ້ນແບບນັ້ນທີ່ເກີດຂຶ້ນ ແລະ ເຮົາໄດ້ເຫັນໄດ້ວ່າ ນີ້ພະຄຳພີເປັນຄວາມຈິງ ແລະ ຈະມີຫຍັງ? ຈະມີການແຜ່ນດິນໄຫວ ການອຶດຢາກ ການອຶດຢາກນີ້ຈະເກີດຂຶ້ນ. ຕອນນີ້ເຫັນແລ້ວບໍ່? ກະເລີ່ມ ກຳລັງເລີ່ມເຂົ້າມາ. ມີຫຍັງ? ສິນຄ້າທຸກຢ່າງ ເງິນເຟີ້ ການທຸລະກິດ ກະທຸລະກິດນັ້ນກໍມີການແພງ ສິນຄ້າກໍແພງຂຶ້ນ ແລະ ການທຸກຢ່າງເລີ່ມເຂົ້າມາເບິດເລີຍ. ຈະມີການອຶດຢາກອາດແຄງ ຈະມີການຫຍັງເກີດຂຶ້ນອີກ? ຄືເປັນການທີ່ແຜ່ນດິນໄຫວທີ່ເກີດຂຶ້ນຢູ່ທຸກຫົນທຸກແຫ່ງ. ເຮົາກໍໄດ້ຍິນ ບາງ 2-3 ປີກ່ອນ 2-3 ປີກ່ອນ ກໍຢູ່ປະເທດລາວ ແຖວຫຼວງພະບາງ ແຖວຫຼວງນ້ຳທາ ກໍເກີດແຜ່ນດິນໄຫວ ຖ້າຈຳບໍ່ຜິດ 3.7 ຖ້າຈຳບໍ່ຜິດນະ. ຂອບຄຸນພະເຈົ້າ ແລະ ໄດ້ຍິນຂ່າວຢູ່ປະເທດນັ້ນ ປະເທດນີ້ ປະເທດນັ້ນ ໃນວັນທີ 28 ທີ່ຜ່ານມາ ວັນໜຶ່ງທີ່ຜ່ານມານີ້ ຢູ່ທີ່ມຽນມາ ສະເທືອນໄປທັງເກືອບຫຼາຍປະເທດ ບໍ່ວ່າປະເທດລາວເຮົາກໍຖືກກະເທືອນເໝືອນກັນ ແລ້ວກໍປະເທດອື່ນໆ ຄືໄທນີ້ຖືກຕຶກຫຼັງ 30 ຊັ້ນຖະຫຼົ່ມລົງ ຍ້ອນຫຍັງ? ຍ້ອນການທີ່ໄພທຳມະຊາດ ແລ້ວທຳວິໄຈວ່າມີເລືອດ ຄ່າເລາະຢູ່ທີ່ການເຄື່ອນໄຫວຂອງໃຕ້ບາດານ ຄືໃຕ້ລຸ່ມນັ້ນ ເຂົາໝາຍເຖິງສິ່ງໜຶ່ງທີ່ມັນເກີດຂຶ້ນນັ້ນ. ນັ້ນຄືສິ່ງໜຶ່ງທີ່ເຮົາໄດ້ເຫັນ ພີ່ນ້ອງທີ່ຮັກ. ນີ້ເຮົາໄດ້ເຫັນເລີຍວ່າທຸກຢ່າງມັນໃກ້ເຂົ້າມາຂອງການສິ້ນສຸດຂອງໂລກໃບນີ້. ແລ້ວຕໍ່ມາ ເຫດການທີຫ້າ ອານາຈັກຕໍ່ອານາຈັກໂຈມຕີກັນ. ມາທາຍບົດທີ 24 ຂໍ້ 7 ບົດທີ 24 ຂໍ້ 7 ບອກວ່າ ອານາຈັກຈະຕໍ່ສູ້ກັນ. ຫຼາຍຄັ້ງອານາຈັກ ລວມເຖິງຫຼາຍສາສະໜາທີ່ໂຈມຕີກັນ ຫຼື ຫຼາຍຢ່າງທີ່ເກີດຂຶ້ນ ນັ້ນຄືເຖິງໝາຍເຖິງອານາຈັກຂອງພະເຈົ້າ ປະຊາຊາດຕໍ່ປະຊາຊາດ ແລະ ອານາຈັກຕໍ່ອານາຈັກຕໍ່ສູ້ກັນ. ແລ້ວຈະມີການ ມີວິນຍານທຽມເພັດຂຶ້ນມາ ມີຄູສອນທຽມເພັດຂຶ້ນມາ ແລ້ວກໍມີອານາຈັກ ການໄດ້ຍິນຂ່າວຫຼາຍໆຢ່າງ ຄືຝ່າຍ ຄືການທີ່ເຂົາຊິບໍ່ໄດ້ແບ່ງກັນແຈກໃນເລື່ອງການກ່ຽວກັບ ສິ່ງທີ່ອານາຈັກຕໍ່ສູ້ກັນນັ້ນ ເຮົາກໍເຫັນຂ່າວລືມາກມາຍ ທຳໃຫ້ເດືອດຮ້ອນຫຼາຍໆຢ່າງທີ່ເກີດຂຶ້ນ. ນັ້ນຄືຄຣິສຕຽນຮູ້ເລີຍວ່າໃກ້ການສິ້ນສຸດຂອງໂລກໃບນີ້. ພີ່ນ້ອງທີ່ຮັກ ຂອບຄຸນພະເຈົ້າ. ເຫດການທີຫຍັງ? ທີຫ້າ. ເຫດການທີຫົກ ເຫດການທີຫົກນັ້ນຄືການອຶດຢາກເກີດຂຶ້ນ. ການອຶດຢາກເກີດຂຶ້ນຄືຢູ່ໃນພະຄຳພີມັດທາຍບົດທີ 7 ບົດທີ 24 ຂໍ້ 7 ເໝືອນກັນ. ການອຶດຢາກເກີດຂຶ້ນອີກຢູ່ຫຼາຍປະເທດ. ໃນປະເທດໜຶ່ງມີການອຶດຢາກແບບຮຸນແຮງ ຄືປະເທດອາຟຣິກາ ນັ້ນເປັນການອຶດຢາກ. ມີປະເທດນັ້ນມີການອຶດຢາກໜາແຂງ ໄດ້ຍິນຂ່າວວ່າມາທີ່ຄົນເຂົາເຂົ້າໄປຊ່ອຍໃນການ ຄົນຈະໂຕຈ່ອຍຜອມລົງ. ນັ້ນກໍມີການອຶດຢາກແບບຮຸນແຮງ ແຕ່ຂອບຄຸນພະເຈົ້າ ທາງປະເທດຂອງເຮົາກໍຍັງມີການອຸດົມສົມບູນເກີດຂຶ້ນຢູ່. ແຕ່ວ່າຢ່າລືມວ່າມັນຈະເກີດຂຶ້ນ. ແຕ່ວ່າຕອນນີ້ເຫດການນີ້ມັນຍັງເຖິງທົ່ວແຜ່ນດິນໂລກ ແລະ ຈະມີການເກີດຂຶ້ນຢູ່ໃນຈຸດນັ້ນ. ໃນພະຄຳພີໄດ້ຂຽນໄວ້ ເອົາຕາມເນື້ອຜ້າຂອງພະຄຳຂອງພະເຈົ້າ. ແລ້ວຄຣິສຕຽນມັນແນມເບິ່ງເດີ ທີ່ຫຍັງ ສິ່ງທຸກຢ່າງຢູ່ໃນໂລກໃບນີ້ ມັນມີຫຍັງ ແຕ່ໂຄວິດເກີດຂຶ້ນມາ ສິນຄ້າແພງ ເປັນການທຸລະກິດກໍຫຼາຍໆປະເທດຖືກສະທັນສະເທືອນໄປຢູ່ໃນຈຸດນັ້ນ. ແລະ ເຫດການທີແປດ ຄຣິສຕຽນຈະຖືກຈັບ ແລະ ຖືກປະຫານຊີວິດ. ແນ່ນອນ ຂອບຄຸນພະເຈົ້າ. ເຫດການນີ້ ເຫດການທີແປດນີ້ ຈະຄືໃນພະຄຳພີມັດທາຍບົດທີ 24 ຂໍ້ທີ 8 ໄດ້ຂຽນໄວ້ແບບນີ້. ເຫດການທັງປວງເຫຼົ່ານີ້ຈະເປັນເໝືອນເບື້ອງຕົ້ນຂອງຜູ້ທີ່ເຈັບທ້ອງເກີດລູກ. ເມື່ອນັ້ນພວກເຈົ້າຈະຖືກຈັບໄປທໍລະມານ ແລະ ຖືກ ຂໍ້ທີ 9 ນະ ແລະ ຖືກນຳໄປປະຫານຊີວິດ. ຄົນທຸກຊາດຈະກຽດຊັງພວກເຈົ້າ ເພາະເຫັນແກ່ນາມຂອງພະອົງ. ບາງຄົນອາດຈະຖືກປະຫານຊີວິດ. ບາງຄົນອາດຈະຖືກຈັບ. ບາງຄົນອາດຈະ ຄົນທຸກຊາດຈະກຽດຊັງ. ຫຼາຍຄົນຈະຖືກ ເຂົາຈະກຽດຊັງຄຣິສຕຽນ, ກຽດຊັງພະເຢຊູ. ນັ້ນຄືເຫດການນີ້ເກີດຂຶ້ນແລ້ວ. ນັ້ນຄືສິ່ງໜຶ່ງທີ່ວ່າເຮົາໄດ້ຄຣິສຕຽນຖືກການຂົ່ມເຫງ, ຖືກຄົນທີ່ກຽດຊັງ ນັ້ນບໍ່ແມ່ນ ມັນກໍເປັນເໝືອນເລື່ອງທຳມະດາ, ເພາະວ່າເຮົາໃຫ້ຮູ້ເລີຍວ່າໃກ້ການສະເດັດມາຂອງພະເຢຊູຄຣິດ. ເຂົາບໍ່ໄດ້ກຽດຊັງເຮົາ, ແຕ່ເຂົາກຽດຊັງພະເຢຊູ. ຫຼາຍຄົນກໍຖືກປະຫານ, ຫຼາຍຄົນກໍຖືກຢູ່ທຳມະສາລາໃນຍຸກນີ້, ແລ້ວກໍຖືກມີການປະຫານຊີວິດເກີດຂຶ້ນໃນສະໄໝຂອງເປົາໂລ ເປໂຕ ແລະ ໃນສະໄໝຍຸກນີ້ກໍມີການ ຫຼາຍຄົນກໍຖືກ ຄຣິສຕຽນຖືກຍິງ ຖືກທຳລາຍ. ນັ້ນເປັນການທີ່ເຮົາໄດ້ບົ່ງບອກດ້ວຍວ່າໃກ້ການສະເດັດມາຂອງພະເຢຊູ. ຫຼາຍປະເທດກໍຖືກຂ້າຍ້ອນຂ່າວປະເສີດ ແລະ ຂ່າວລືນັ້ນກໍເກີດຂຶ້ນ. ມີປະເທດໜຶ່ງກໍຖືກຂ້າຍ້ອນຂ່າວປະເສີດນັ້ນ. ນັ້ນຄືຖືກການປະຫານ. ແລະ ຂອບຄຸນພະເຈົ້າ, ນີ້ຄືສິ່ງໜຶ່ງ ມັນກໍໃນຍຸກນີ້ເຮົາຮູ້ດ້ວຍວ່າເຫດການນີ້ເກີດຂຶ້ນແລ້ວ ແລະ ຄົນຈະກຽດຊັງຄຣິສຕຽນນັ້ນ. ເຫດການໃດ? ເຫດການທີເກົ້າ ຫຼາຍຄົນຈະປະຖິ້ມຄວາມເຊື່ອຂອງຕົນເອງ. ແນ່ນອນ ຖືກການຂົ່ມເຫງ, ຖືກການດ່າ, ຄົນກໍຢ້ານ ແລ້ວກໍຖືກປະຖິ້ມຄວາມເຊື່ອຂອງຕົນເອງນັ້ນ. ມັດທາຍບົດທີ 24 ຂໍ້ທີ 10 ບອກວ່າ ໃນເວລານັ້ນ ຫຼາຍຄົນຈະປະຖິ້ມຄວາມເຊື່ອຂອງຕົນເອງ, ຈະຫັກຫຼັງເຊິ່ງກັນແລະກັນ ແລະ ຈະກຽດຊັງເຊິ່ງກັນແລະກັນ. ຈະມີຫຼາຍຄົນເກີດຂຶ້ນແບບນັ້ນ ໄດ້ປະຖິ້ມຄວາມເຊື່ອຂອງຕົນເອງ, ຈະຖືກຫັກຫຼັງ, ຈະຖືກກຽດຊັງເຊິ່ງກັນແລະກັນ, ຈະຖືກຫຼາຍໆຢ່າງ, ພໍ່ແມ່ອ້າຍນ້ອງກຽດຊັງກັນ. ນັ້ນຄືເປັນການທີ່ວ່າມັນຈຳເປັນຕ້ອງເກີດຂຶ້ນ ແລະ ເຮົາກໍເຫັນມາແລ້ວ. ຫຼາຍຄົນ ບາງຄົນເຊື່ອພະເຢຊູ, ພີ່ນ້ອງກຽດຊັງ, ລູກເຕົ້າກຽດຊັງ, ພໍ່ແມ່ກຽດຊັງ, ເພາະ ວ່າເຂົາບໍ່ໄດ້ກຽດຊັງເຮົາ ແຕ່ເຂົາກຽດຊັງພະເຢຊູໃນຊີວິດຂອງເຮົາ. ແລ້ວຫຼາຍຄົນເມື່ອເຫັນແກ່ຈຸດນັ້ນກໍປະຖິ້ມຄວາມເຊື່ອ. ພີ່ນ້ອງຕ້ອງຢືນຢັດຢູ່ໃນຄວາມເຊື່ອ ເພາະວ່າຈຳເປັນເຫດການນີ້ມັນຕ້ອງເກີດຂຶ້ນ. ເມື່ອພີ່ນ້ອງຖືກການຂົ່ມເຫງຍ້ອນເລື່ອງລາວຂອງພະເຢຊູ ພີ່ນ້ອງພູມໃຈເລີຍວ່າພະເຈົ້າຢູ່ກັບພີ່ນ້ອງ. ບໍ່ຕ້ອງກົວ ບໍ່ຕ້ອງຢ້ານ. ໃນມື້ໜຶ່ງມັນໃກ້ການສະເດັດມາຂອງພະເຢຊູແລ້ວ. ເຮົາບໍ່ຮູ້ວ່າພະເຢຊູຊິມາມື້ໃດ ວັນໃດ ເພາະພະເຢຊູບອກວ່າເຮົາຈະມາເໝືອນດັ່ງທີ່ຂະໂມຍມາ. ຂະໂມຍຄືເໝືອນດັ່ງທີ່ຂະໂມຍມານັ້ນ ຄົນທີ່ບໍ່ເຂົ້າໃຈ ຄົນທີ່ບໍ່ໄດ້ເຊື່ອໃນການສະເດັດມາຂອງພະເຢຊູ ພະອົງຈະມາຫາຄົນນັ້ນ ເໝືອນດັ່ງຂະໂມຍມາ. ສຳລັບຄຣິສຕຽນ ຄົນທີ່ຫຍັງ ໂອ້ ພະເຢຊູບໍ່ມາໄກດອກ ບໍ່ມາສະໄວດອກ ຍັງຢາກກິນ ຢາກດື່ມ ຢາກທຳແບບສ່ວນຕົວ ເປັນຄຣິສຕຽນແບບຫຼົງຫາຍ ລະວັງນະ ບຸກຄົນນັ້ນແຫຼະ ພະເຢຊູຊິມາເໝືອນດັ່ງທີ່ຂະໂມຍມາ. ແຕ່ຄົນຕັ້ງໝັ້ນກັບພະເຢຊູ ຍຶດໝັ້ນ ຖືກການຂົ່ມເຫງ ຖືກການກີ່ຄົນກຽດຊັງມາກມາຍ ຍຶດໝັ້ນໃນຄວາມເຊື່ອ ຄົນນັ້ນຈະໄດ້ຮັບຂຶ້ນໄປກັບພະອົງ ຈະໄດ້ໄປຢູ່ກັບພະອົງໃນຊີວິດຫຼັງຄວາມຕາຍນັ້ນ. ເຮົາໄປຢູ່ໃນສະຫວັນກັບພະເຈົ້າ. ຂອບຄຸນພະເຈົ້າ. ເຫດການທີ 10 ພີ່ນ້ອງພິຈາລະນາເບິ່ງວ່າ ມັນ 10 ເຫດການ 10 ເຫດການ 11 12 ເຫດການນີ້ ມັນຖືກແລ້ວບໍ່ໃນພະຄຳພີ? ຖ້າມັນຖືກ ພີ່ນ້ອງເລີ່ມກັບໃຈນະ ເພາະເຮົາຍັງມີຊີວິດຢູ່ນີ້ ເຮົາບໍ່ຮູ້ວ່າພະເຢຊູສະເດັດມາມື້ໃດ ເພາະວ່າເຫດການທຸກຢ່າງມັນບົ່ງບອກເບິດເລີຍ. ເຫດການທີ 10 ຈະມີຜູ້ທຳນວາຍປອມເກີດຂຶ້ນ. ແນ່ນອນ ມີຜູ້ທຳນວາຍປອມເກີດຂຶ້ນມາກມາຍໃນໂລກໃບນີ້. ເຫັນຢູ່ແລ້ວວ່າ ສິ່ງທີ່ຄືທຳນວາຍປອມເກີດຂຶ້ນມາກມາຍ ແລ້ວມັນຈະມີຕັ້ງແຕ່ສະໄໝຂອງເປົາໂລ ສະໄໝຂອງເປໂຕ ແລະ ໃນຍຸກຂອງເຮົາກໍມີຢູ່ຜູ້ທຳນວາຍປອມເກີດຂຶ້ນ. ໃນພະຄຳພີມັດທາຍບົດທີ 24 ຂໍ້ທີ 11 ບອກວ່າ ແລະ ຈະມີຜູ້ທຳນວາຍປອມຫຼາຍຄົນເກີດຂຶ້ນ ເພື່ອຫຼອກລວງຫຼາຍຄົນໃຫ້ຫຼົງເສຍໄປ. ຈະມີການຫຼອກລວງວ່າພະເຢຊູຢູ່ທີ່ນັ້ນ ພະເຢຊູຢູ່ທີ່ນີ້ ພະເຢຊູຢູ່ໝ່ອງນັ້ນ ຢູ່ໝ່ອງນີ້ ແລະ ຈະມີຄົນຊິວິ່ງຕາມພະເຢຊູ ຈະວິ່ງຕາມທີ່ການເຜີຍພະວະຈະນະປອມ ຜູ້ທຳນວາຍປອມ ຄູສອນປອມ. ຂອບຄຸນພະເຈົ້າ. ພະເຈົ້າໃຫ້ເຮົາຢືນຢັດຢູ່ໃນພະຄຳຂອງພະເຈົ້າ ຢືນຢັດຢູ່ໃນຄວາມຈິງຂອງພະອົງ. ພີ່ນ້ອງຈ້າ ຄຣິສຕຽນຕ້ອງເອົາພະຄຳພີເປັນຫຼັກ. ຖ້າເຮົາຈະວິ່ງຕາມຫຍັງກໍຊ່າງ ແຕ່ເຮົາຕ້ອງຢືນຢັດຢູ່ໃນພະຄຳພີນັ້ນ ຖວາຍກຽດໃຫ້ແກ່ພະເຈົ້າທຸກເລື່ອງ. ຈະມີສິ່ງນີ້ເກີດຂຶ້ນ ແລ້ວມັນກໍເກີດຂຶ້ນແລ້ວ. ເຫດການທີ 11 ຄວາມຊົ່ວຮ້າຍຈະແຜ່ກວ້າງອອກໄປ. ນີ້ນະ ເຫດການທີ 11 ຈະມີຄວາມຊົ່ວຮ້າຍແຜ່ອອກໄປ. ເຮົາເຫັນເລີຍໃນໂລກໃບນີ້ ເກີດຫຍັງຂຶ້ນ? ຄວາມຊົ່ວມະນຸດນີ້ ເຫັນ ຄວາມຊົ່ວໃນຍຸກນີ້ກວ່າຍຸກຂອງໂນອາ. ຕອນທີ່ພະເຈົ້າລ້າງໂລກໃນຍຸກຂອງໂນອາ ໃຊ້ນ້ຳຖ້ວມໂລກນັ້ນ ໃນພະຄຳພີປະຖົມມະການບົດທີ 6 ໄດ້ບອກ ພະເຈົ້າວ່າ ເຮົາເສົ້າລະທົມໃຈທີ່ເຮົາໄດ້ສ້າງມະນຸດຂຶ້ນມາ ເພາະເຂົາດຳເນີນຊີວິດຢູ່ໃນຄວາມບາບ. ຢູ່ໃນສະໄໝນັ້ນ ມະນຸດຖືກຫຍັງ? ໃນຄວາມບາບ ກິນເຫຼົ້າເມົາສຸລາທຸກຢ່າງ ມີໂສເພນີ ຊາຍຮ່ວມກັບຊາຍ ທຸກຢ່າງ ຄວາມບາບກໍແຜ່. ພະເຈົ້າຄຽດລະທົມແຮງ ພະເຈົ້າກໍລ້າງໂລກ ໃຊ້ນ້ຳຖ້ວມໂລກນັ້ນ. ໂນອາ ພະເຈົ້າເຫັນໂນອາເປັນຄົນຊອບທຳ. ໂນອາກໍເປັນຜູ້ໜຶ່ງທີ່ຖືກການຊ່ວຍກູ້ຈາກພະເຈົ້າທີ່ນ້ຳຖ້ວມໂລກນັ້ນ. ແລະ ໃນຍຸກນັ້ນ ຍຸກຂອງໂນອານັ້ນ ມາທຽບກັບຍຸກນີ້ ຍຸກນີ້ເຕັກໂນໂລຢີມັນກວ້າງອອກໄປ ຄວາມຮູ້ມະນຸດຫຼາຍຂຶ້ນໄປ ແລ້ວຄວາມຊົ່ວຊ້າ ຄວາມຊົ່ວຮ້າຍແຜ່ຂະຫຍາຍກວ້າງອອກໄປ. ຫຼາຍຄັ້ງເຮົາເຫັນເລີຍວ່າ ໃນໂລກນີ້ຍຸກທັນສະໄໝ ແລ້ວມັນຈະມີການເກີດຂຶ້ນດຽວນີ້ໃນ 2025 ນີ້ ເກີດຫຍັງຂຶ້ນ? ມີເຕັກໂນໂລຢີໃຫຍ່ເກີດໃໝ່ເກີດຂຶ້ນ ເຂົາເອີ້ນວ່າຫຍັງ? AI ທຸກຢ່າງເຂົາຈະໃຊ້ຄົນ ຫຸ່ນຍົນທຳງານແທນຄົນ ແລ້ວຄົນຈະຕົກງານມາກມາຍເກີດຂຶ້ນ ແລະ ໃນຂ່າວລືນັ້ນ ແນ່ນອນຂ່າວນັ້ນເປັນຄວາມຈິງ. ແລະ ມັນຈະມີການໃນປະເທດໜຶ່ງ ມີການຈັບຝັງ Microsoft ທີ່ການທີ່ວ່າເກີດຂຶ້ນນັ້ນຢູ່ໃນໂລກໃບນີ້ ຈະຝັງ ມີການຮັກສາໂລກດ້ວຍຝັງ Microsoft ຫຼືຝັງຈິບນັ້ນເອງ. ຈະມີໃຊ້ການທີ່ຝັງຈິບທີ່ມື ແລະ ຈະ ຜູ້ໃດໄດ້ຟັງຄລິບນັ້ນຈະມີການທຳການຄ້າຂາຍໄດ້. ຖ້າຜູ້ໃດບໍ່ໄດ້ຟັງຄລິບນັ້ນ ຈະບໍ່ໄດ້ຮັບການຄ້າຂາຍ ຫຼື ຖືກປະຕິເສດ ເພາະວ່າທີ່ດິນຝັງຢູ່ທີ່ມືນັ້ນຈະລູດອອກໄປທຳການຄ້າຂາຍໄດ້. ນັ້ນຈຶ່ງເປັນຄວາມອຶດຢາກທີ່ຮຸນແຮງທີ່ສຸດ. ພີ່ນ້ອງທີ່ຮັກ, ນີ້ແຫຼະເຮົາເຫັນໄດ້ວ່າເຫດການນີ້ມັນເກີດຂຶ້ນແລ້ວ. ຂອບຄຸນພະເຈົ້າ. ເປັນຫຍັງພະຄຳພີຈຶ່ງໄດ້ຂຽນໄວ້ການອຶດຢາກທີ່ເກີດຂຶ້ນນັ້ນເດ້ ຕັ້ງແຕ່ສ້າງໂລກມານະ ບໍ່ທັນເຄີຍມີນະ. ຍຸກນີ້ຄົນທີ່ຊົ່ວຮ້າຍເກີດຂຶ້ນນະ ໃນສັງຄົມໃນໂລກໃບນີ້, ຢາເສບຕິດ ທຸກຢ່າງ, ດຽວນີ້ມີຮອດໄຟຟ້າ, ໃບກະທ່ອມ, ທຸກຢ່າງ, ມານນີ້ມັນຈະທຳລາຍມະນຸດໃນໂລກໃບນີ້. ແລ້ວມະນຸດນີ້ບໍ່ເຂົ້າໃຈໃນສິ່ງທີ່ທຳລາຍອຸບາຍຂອງຜີມານຊາຕານ ທີ່ມັນຈະທຳລາຍມະນຸດໃນໂລກໃບນີ້. ມະນຸດໃນໂລກໃບນີ້ຕິດຢາເສບຕິດ, ຕິດການທີ່ຫຍັງ ຜົງຂາວ, ຊີດີອີນ, ຢາມ້າ, ທຸກຢ່າງ ມັນແຜ່ຂະຫຍາຍໃນໂລກໃບນີ້ ຄືຄວາມບາບແຜ່ກວ້າງອອກໄປ. ແລະ ຈະມີການຍິງໂສເພນີເກີດຂຶ້ນທົ່ວຫຼາຍໆປະເທດທີ່ວ່າມັນເກີດຂຶ້ນຢູ່ໃນໂລກໃບນີ້. ແລະ ຈະມີຄົນຫຼອກລວງ ເຫັນແກ່ຕົວມາກມາຍເກີດຂຶ້ນໃນໂລກໃບນີ້. ນີ້ຄືເຮົາເຫັນແບບໃນປັດຈຸບັນນີ້. ນັ້ນຄືຄວາມບາບມັນສູງກວ່າ ມັນຈະເຖິງຟ້າສະຫວັນແລ້ວ. ຄວາມບາບນີ້ກອງບັກໃຫຍ່ແລ້ວ. ພະເຈົ້າໂກດແຮງ, ພະເຈົ້າຢາກທຳລາຍໂລກໃບນີ້. ເຮົາຈຶ່ງໄດ້ເຫັນການທີ່ວ່າ ການທີ່ແຜ່ນດິນໄຫວເກີດຂຶ້ນ ນັ້ນຄືຄວາມໂກດຂອງພະເຈົ້າທີ່ຈະທຳລາຍໂລກໃບນີ້. ແລະ ນີ້ຄືການ ບໍ່ແມ່ນແຕ່ຄຣິສຕຽນທີ່ຮູ້ການທຳນວາຍແບບນີ້, ແຕ່ຢູ່ໃນການທຳນວາຍຂອງຫຼວງປູ່ ຫຼາຍໆຮູບກໍໄດ້ທຳນວາຍເຖິງກຸງເທບນັ້ນ ມັນຈະເກີດຂຶ້ນ. ຂ້ານ້ອຍຂໍຫຍິບເອົາຕົວນີ້ເຂົ້າມາ ແລະ ເຊື່ອວ່າສິ່ງນີ້ມັນເກີດຂຶ້ນ ເພາະມັນຕົງກັບຄຳທຳນວາຍຂອງຄຣິສຕຽນ. ນັ້ນຄືການທີ່ວ່າທຳນວາຍຂອງຫຼວງປູ່ນີ້ ທຳນວາຍແບບໃດ ວ່າຈະມີນ້ຳຖ້ວມຢູ່ກຸງເທບ, ຈະມີແຜ່ນດິນໄຫວແບບນັ້ນແບບນີ້, ມັນຕົງຢູ່ກັບຄຳພະຄຳພີຂອງຄຣິສຕຽນ, ຕົງກັບການທຳນວາຍຂອງຄຣິສຕຽນ. ເຫດການນີ້ແນ່ນອນຕ້ອງເກີດຂຶ້ນ ເພາະວ່າພະເຈົ້າບັນທຶກຢູ່ໃນພະຄຳພີໄວ້ເບິດແລ້ວ. ພີ່ນ້ອງທີ່ຮັກ ແລະ ຂອບຄຸນພະເຈົ້າ ໃນເຫດການທີຫົກນັ້ນ ເຫດການທີ 11 ຂອງພະຄຳພີມັດທາຍບົດທີ 24 ຂໍ້ທີ 12 ຂໍ້ທີ 12 ຈຶ່ງບອກວ່າ ຄວາມຊົ່ວຮ້າຍຈະແຜ່ກວ້າງອອກ ຈະແຜ່ກວ້າງຢູ່ທຸກຫົນທຸກແຫ່ງ, ຄວາມຮັກຂອງຄົນຈະເຍືອດເຢັນລົງ. ດຽວນີ້ຄົນບໍ່ມີຄວາມຮັກ, ເຫັນແກ່ຕົວ. ບາງຄັ້ງເຮົາເຫັນດ້ວຍເຫດການໜຶ່ງທີ່ເກີດຂຶ້ນ ເຫັນແກ່ຕົວ, ລູກຂ້າພໍ່ ຂ້າເມຍຕົວເອງ ຄືຄົນທີ່ເຫັນແກ່ຕົວ. ມີເຫດການທີ່ເກີດຂຶ້ນ, ມີຈະລາຈົນເກີດຂຶ້ນ, ມີການຂ້າຟັນກັນແທງກັນເກີດຂຶ້ນ, ຄອບຄົວຕໍ່ຄອບຄົວຜິດໃຈກັນ ຂ້າກັນເກີດຂຶ້ນ, ແລ້ວກໍມີຂ່າວເລີຍວ່າຜົວຂ້າເມຍ, ເມຍຂ້າຜົວເກີດຂຶ້ນ. ນີ້ຄືຄວາມຮັກເຍືອດເຢັນລົງ. ຄົນຈະເຫັນແກ່ຕົວຫຼາຍຂຶ້ນກວ່າເດີມ. ນັ້ນຄືເປັນເຫດການທີ່ເກີດຂຶ້ນຢູ່ໃນໂລກໃບນີ້. ເຮົາໄດ້ບົ່ງດ້ວຍວ່າຄຣິສຕຽນຕ້ອງຕຽມພ້ອມໃນການຕ້ອນຮັບການສະເດັດມາຂອງພະເຢຊູ, ຕ້ອງຍຶດໝັ້ນຢູ່ໃນຄຳສອນຂອງພະເຈົ້າ, ຕ້ອງຕັ້ງໝັ້ນຄົງຢູ່ກັບພະເຈົ້າ. ເຮົາບໍ່ຮູ້ວ່າພະເຈົ້າຊິມາໄວຫຼືມາຊ້າ. ເຫດການນີ້ມັນເກີດຂຶ້ນເບິດແລ້ວ ແລະ ມັນໃກ້ແລ້ວໃນການທີ່ສະເດັດມາຂອງພະເຢຊູ, ໃນການທີ່ພະອົງຈະລ້າງໂລກໃບນີ້ ແລະ ໂລກໃບນີ້ຈະຖືກການສິ້ນສຸດໃນໂລກໃບນີ້. ບໍ່ຮູ້ວ່າມື້ໃດ, ເພາະພະຄຳພີຂຽນໄວ້ວ່າ ເຮົາຈະມາໄວໆນີ້. ບໍ່ຮູ້ວ່າມື້ໃດ, ໂມງເວລາເຮົາບໍ່ຮູ້, ແຕ່ພະບິດາອົງດຽວເທົ່ານັ້ນຈະຮູ້ວ່າໂມງໃດເວລາໃດ. ຂະໜາດແຜ່ນດິນໄຫວຢູ່ທີ່ປະເທດມຽນມາ ເກີດຫຍັງຂຶ້ນ? ບໍ່ມີໃຜຮູ້ເລີຍວ່າມັນຈະເກີດຂຶ້ນແຜ່ນດິນໄຫວ ຈົນທະລຸຮອດກຸງເທບ ແລະ ສະເທືອນຮອດປະເທດລາວ. ນັ້ນຄືສິ່ງໜຶ່ງທີ່ເຮົາໄດ້ເຫັນໃນເຫດການທຸກຢ່າງທີ່ເກີດຂຶ້ນນັ້ນ ເປັນການຢືນຢັນຢູ່ໃນພະຄຳພີຂອງພະເຈົ້າ. ແລະ ເຮົາເປັນຄຣິສຕຽນຕ້ອງຍຶດໝັ້ນໃນຄວາມເຊື່ອ, ແມ້ທີ່ຖືກການຂົ່ມເຫງ, ຖືກການກຽດຄົນກຽດຊັງມາກມາຍ, ຍຶດໝັ້ນ, ຢ່າຖອຍຫຼັງ ແລະ ຍຶດໝັ້ນຢູ່ໃນຄວາມເຊື່ອ, ຕັ້ງໝັ້ນຄົງຢູ່ກັບພະເຈົ້າ, ຢ່າປະຕິເສດພະເຢຊູ. ຍຶດໝັ້ນເຖິງວ່າມັນໃກ້ການສະເດັດມາຂອງພະເຢຊູແລ້ວ ແລະ ມານຊາຕານມັນກະທຳຫຼາຍໆຢ່າງທີ່ໃນໂລກໃບນີ້. ເຫດການທີສອງ ຂ່າວປະເສີດທົ່ວອອກໄປແຜ່ນດິນໂລກ. ຂ່າວປະເສີດນີ້ກໍທົ່ວອອກໄປເຕັມແຜ່ນດິນໂລກແລ້ວ. ເຄິ່ງຄ່ອນໂລກນະ ຂ່າວປະເສີດ, ຄົນຮູ້ເລື່ອງລາວຂອງພະເຢຊູນີ້ນະ ຈົນເຄິ່ງແຜ່ນດິນໂລກ ເຄິ່ງແລ້ວນະ ຈົນທົ່ວແຜ່ນດິນໂລກແລ້ວ ຮອດເດັກນ້ອຍ ຮອດຜູ້ໃຫຍ່ ຮູ້ຈັກເລື່ອງລາວຂອງພະເຢຊູ. ສະນັ້ນໝາຍຄວາມວ່າ ຄືຂ່າວປະເສີດເລື່ອງລາວຂອງພະເຢຊູນັ້ນ ອອກໄປຈົນແຜ່ນດິນໂລກ. ເປັນຫຍັງຄຣິສຕຽນເຂົາຈຶ່ງປະກາດຂ່າວປະເສີດ? ເພາະວ່າຂ່າວເລື່ອງອານາຈັກຂອງພະເຈົ້າ ແລະ ນຳດວງວິນຍານເຂົ້າສູ່ສະຫວັນ. ຄົນທີ່ບໍ່ຮູ້ຈັກກັບພະເຈົ້າ ເຮົາຕ້ອງເປີດໃຈຕ້ອນຮັບພະເຢຊູເພື່ອຊີວິດຫຼັງຄວາມຕາຍ. ແນ່ນອນ ຮ່າງກາຍເຮົາກໍຕາຍລົງໄປສູ່ດິນ, ຮ່າງກາຍກໍລົງໄປສູ່ການເປື່ອຍເນົ່າ, ແຕ່ວິນຍານຂອງເຮົານີ້ໄປຕໍ່. ວິນຍານຂອງເຮົາອາດຈະໄປໃຊ້ກຳຢູ່ບຶງໄຟກຳມະຖານ. ເຊື່ອເລີຍວ່າໄປໃຊ້ກຳຢູ່ບຶງໄຟເທົ່ານັ້ນ ຖ້າເຮົາບໍ່ຮູ້ຈັກພະເຈົ້າ ຮູ້ຈັກພະເຢຊູຜູ້ເປັນພະເຈົ້າ ຜູ້ເປັນສ້າງໂລກ ແລະ ຈັກກະວານ. ນັ້ນຄືສິ່ງທີ່ໜຶ່ງ ເຮົາຕ້ອງເປີດໃຈຕ້ອນຮັບພະເຢຊູມາເປັນພະເຈົ້າຂອງເຮົາ. ເຖິງວ່າເຫດການເກີດຂຶ້ນຄຣິສຕຽນນີ້ ຂອບຄຸນພະເຈົ້າ ທີ່ເຫດການນີ້ເບິ່ງໄປ ເບິ່ງແຕ່ລະຢ່າງເກີດຂຶ້ນ ຄຣິສຕຽນຮູ້ເລີຍວ່າໃກ້ການສະເດັດມາຂອງພະເຈົ້າ. ຂອບຄຸນພະເຈົ້າ. ໃນພະຄຳພີ ເຫດການທີ 12 ຂ່າວປະເສີດແຜ່ແຜ່ນດິນໂລກ. ພະຄຳພີມັດທາຍບົດທີ 24 ຂໍ້ທີ 14 ວ່າ ຂ່າວປະເສີດຂອງອານາຈັກນີ້ຈະປະກາດໄປທົ່ວໂລກ ເພື່ອເປັນຄຳພະຍານແກ່ທຸກຄົນ ແກ່ຄົນທຸກຊາດ ແລ້ວທີ່ສຸດປາຍຈະມາເຖິງ. ຂ່າວປະເສີດ ຂ່າວອອກໄປຈົນສຸດປາຍທີ່ຈະມາເຖິງ. ແນ່ນອນ ເຊື່ອວ່າຂ່າວປະເສີດ ຫຼາຍປະເທດ ຫຼາຍຜູ້ຮັບໃຊ້ ຫຼາຍຄົນກໍເລັ່ງໃນການປະກາດຂ່າວປະເສີດ. ຂໍຂອບຄຸນພະເຈົ້າ ເພື່ອເກັບກ່ຽວວິນຍານເຂົ້າສູ່ສະຫວັນ. ນັ້ນໃນເລື່ອງການຂ່າວປະເສີດນັ້ນ. ແລະ ຖ້າເຮົາບໍ່ຮູ້ຈັກພະເຈົ້າ ເຮົາຕ້ອງເປີດໃຈຕ້ອນຮັບພະເຢຊູ. ຊີວິດຂອງເຮົານີ້ນະ ມີຄຸນຄ່າສຳລັບຊີວິດຫຼັງຄວາມຕາຍ. ເຮົາຢູ່ໃນໂລກໃບນີ້ ມື້ໜຶ່ງເຮົາກໍຈາກໂລກໃບນີ້. ເຮົາບໍ່ຮູ້ວ່າເຮົາຊິຕາຍວັນຕາຍພຶກມື້ໃດ. ເຮົາບໍ່ຮູ້ວ່າແຜ່ນດິນໄຫວໃຫຍ່ມັນຈະເກີດຂຶ້ນມື້ໃດອີກ. ໃນພະຄຳພີຂຽນວ່າ ໃນສຸດທ້າຍ ຄົນສຸດທ້າຍຊິມີໝາກເຫັບໃຫຍ່ ຄືຫຍັງ? ໝາກເຫັບໃຫຍ່ຈະຕົກລົງມາ ມິດ 50 ກິໂລ ມິດ 3 ກິໂລ 4 ກິໂລ ມັນຈະຕົກລົງມາ. ເຫດການຫຼາຍຢ່າງທີ່ເກີດຂຶ້ນເມື່ອ 2000 ປີກ່ອນ ມີໝາກເຫັບທໍ່ກຳປັ້ນນີ້ຕົກລົງມາໃສ່ບ້ານເຮືອນຄົນທະລຸ ມາກມາຍ ມັນມີການເສຍຫາຍເກີດຂຶ້ນ. ແຕ່ມັນບໍ່ແມ່ນສ່ຳນັ້ນນະ ທີ່ມີພະຄຳພີຂຽນໄວ້ວ່າ 50 ກິໂລ ນັ້ນຖືກຫົວຄົນໃດ ຖືກວ່າໝາກເຫັບນັ້ນຈະມີເກີດຫຍັງຂຶ້ນ ຕົກລົງມາ ອາດຈະມີໂລກລະບາດເກີດຂຶ້ນອີກ ຢູ່ໃນຈຸດທີ່ສິ່ງທີ່ມັນໄຟຊິຕົກລົງມານັ້ນ ສິ່ງທີ່ວ່າໝາກເຫັບຊິຕົກລົງມານັ້ນ ນັ້ນຄືຈະມີການທີ່ບໍ່ຮູ້ວ່າຄົນຈະຖືກທໍລະມານຂະໜາດໃດ ຄົນຈະຖືກເຈັບປວດຂະໜາດໃດ. ໄປເບິ່ງໃນພະຄຳພີພັນທະມິດ ເຂົາຊິ ມື້ໜຶ່ງຂ້າພະເຈົ້ານຳ ຂ້າພະເຈົ້າຈະເອົາອອກມາເບິ່ງວ່າມັນຈະເກີດຂຶ້ນມານັ້ນ ແລ້ວຄົນເຮົາຈະມີການຕອບໂຕ້ແບບນັ້ນແບບໃດ ແລະ ຈະມີ ຖ້າເຮົາເຊື່ອໃນພະເຢຊູຄຣິດ ຍຶດໝັ້ນໃນພະເຢຊູຄຣິດ ແລ້ວເຮົາຮູ້ເລີຍວ່າມື້ໜຶ່ງເຮົາຕ້ອງຈາກໂລກໄປ ມັນໃກ້ການສະເດັດມາ ແລ້ວເຮົາຕ້ອງຍຶດໝັ້ນຢູ່ໃນຄວາມເຊື່ອຂອງເຮົາ. ຖ້າເຮົາຕ້ອງປະກາດຂ່າວປະເສີດໃຫ້ຄົນໄດ້ຮູ້ຈັກເລື່ອງລາວຂອງພະເຈົ້າ ໃຫ້ເຂົາໄດ້ ດວງວິນຍານຂອງເຂົາໄດ້ຮັບຄວາມລອດ ຄືຊີວິດຫຼັງຄວາມຕາຍ. ພີ່ນ້ອງທີ່ຮັກ ຢູ່ໃນໂລກໃບນີ້ແນ່ນອນທຸກຄົນຕ້ອງຕາຍ ແຕ່ບໍ່ຮູ້ວ່າຜູ້ໜຶ່ງຊິຕາຍໄວ ຜູ້ໜຶ່ງຊິຕາຍຊ້າ. ບໍ່ຮູ້ວ່າມື້ໜຶ່ງພະເຢຊູສະເດັດກັບມາ ເພາະວ່າເຫດການທຸກຢ່າງມັນໃກ້ເຂົ້າມາເບິດແລ້ວ. ເມື່ອພະອົງສະເດັດມາມື້ອື່ນ ເຮົາຕ້ອນຮັບພະເຢຊູມື້ນີ້ ເຮົາກໍໄດ້ຮັບຄວາມລອດຢູ່ດີ. ກໍຂອບຄຸນພະເຈົ້າ. ໃນພະຄຳພີໄດ້ຂຽນໄວ້ ພະຄຳພີມາລະໂກ ມາລະໂກບົດທີ 9 ບົດທີ 13 ຂໍ້ທີ 9 ບອກວ່າ ເຖິງຂໍ້ທີ 9 ເຖິງ 11 ເຖິງ 13 ແຕ່ຈົ່ງລະວັງໃຫ້ດີ ພວກເຂົາຈະຈັບພວກເຈົ້າຂຶ້ນສານ ແລະ ຈະຖືກຂ້ຽນຕີໃນທຳມະສາລາ. ພວກເຂົາຈະໃຫ້ພວກເຈົ້າຢືນຢູ່ຕໍ່ໜ້າຜູ້ປົກຄອງ ແລະ ກະສັດ ເພາະເຫັນແກ່ເຮົາ ເພື່ອຈະໄດ້ເປັນພະຍານແກ່ພວກເຂົາ. ໃນຍຸກນີ້ ຫຼາຍຄົນຈະຖືກລາກຂຶ້ນສານ ຢູ່ຕໍ່ໜ້າຜູ້ປົກຄອງ ຢູ່ຕໍ່ໜ້າກະສັດ ໝາຍເຖິງຕໍ່ໜ້າເຈົ້າເມືອງເຈົ້າແຂວງ ນັ້ນເພື່ອການທີ່ປະກາດຂ່າວປະເສີດ ພະເຈົ້າໃຫ້ເຮົາເປັນພະຍານເລື່ອງລາວຂອງພະເຢຊູຄຣິດ ນັ້ນ ຂອບຄຸນພະເຈົ້າ ເຫດການນີ້ກໍເກີດຂຶ້ນແລ້ວ. ຫຼາຍຄົນກໍຖືກໄປຢູ່ຕໍ່ໜ້າອຳນາດການປົກຄອງ ຢູ່ຕໍ່ໜ້າເຈົ້າເມືອງ. ນັ້ນຄືເປັນການພະເຈົ້າໃຊ້ເຮົາໄປເພື່ອປະກາດຂ່າວປະເສີດ ໃຫ້ເຂົາໄດ້ກັບໃຈໃໝ່. ຖ້າເຂົາກັບໃຈໃນຊີວິດຫຼັງຄວາມຕາຍແນ່ນອນ ເຂົາກໍລົງສູ່ບຶງໄຟກຳມະຖານຢູ່ດີ. ຂອບຄຸນພະເຈົ້າ. ຂໍ້ທີ 10 ຍັງວ່າ ຂ່າວປະເສີດຈະຕ້ອງປະກາດໄປທົ່ວປະຊາຊາດ ທຸກທັງໝົດກ່ອນ ແຕ່ເມື່ອເຂົາຈະມອບເຈົ້າໄວ້ນັ້ນ ພວກເຈົ້າຢ່າເປັນທຸກຮ້ອນໃຈ ທຸກຮ້ອນກ່ອນວ່າຈະເວົ້າຢ່າງໃດ, ແຕ່ຈົ່ງເວົ້າຕາມຖ້ອຍຄຳທີ່ພະເຈົ້າໂປດໃຫ້ເຈົ້າເວົ້າ, ເພາະວ່າບໍ່ແມ່ນເຈົ້າເອງເປັນຜູ້ເວົ້າ, ແຕ່ແມ່ນພະວິນຍານບໍລິສຸດເຈົ້າທີ່ເປັນຜູ້ນຳພາເຈົ້າເວົ້າ. ບາງຄັ້ງເຮົາຖືກໄປຈັບໄປຢູ່ໃນຫ້ອງການ, ຢູ່ໃນທຳມະສາລາ, ໄປຢູ່ໃນໜ້າທີ່ວ່າ ພະວິນຍານບໍລິສຸດຈະນຳເຮົາເປັນຜູ້ເວົ້າອອກມາ, ບໍ່ແມ່ນຕົວເຮົາເວົ້າ. ພີ່ນ້ອງຕ້ອງຕັ້ງໝັ້ນກັບພະວິນຍານບໍລິສຸດ, ຕັ້ງໝັ້ນກັບພະເຢຊູ, ແລ້ວພະເຈົ້າຊິໃຫ້ເຮົາແກ້ຄະດີທຸກຢ່າງນັ້ນ, ແລ້ວພະເຈົ້າຊິໃຊ້ປາກເຮົານີ້ລະປະກາດຂ່າວປະເສີດ ເພື່ອໃຫ້ເຂົາໄດ້ເຫັນພະເຢຊູ, ເພື່ອໃຫ້ເຂົາໄດ້ຮູ້ຈັກເລື່ອງພະເຢຊູ. ຖ້າເຂົາບໍ່ເປີດໃຈຕ້ອນຮັບພະເຢຊູ, ຊີວິດຫຼັງຄວາມຕາຍ ເຂົາກໍລົງສູ່ບຶງໄຟກຳມະຖານຢູ່ດີ. ແຕ່ເຂົາເປີດໃຈ ເຂົາຂອບຄຸນພະເຈົ້າ, ເຂົາກໍໄດ້ຮັບຊີວິດແຫ່ງຄວາມລອດ. ເປັນຫຍັງຄຣິສຕຽນຈຶ່ງປະກາດຂ່າວປະເສີດເລື່ອງລາວຂອງພະເຢຊູ ໃຫ້ມະນຸດໃນໂລກນີ້, ມະນຸດທຸກຄົນໃນໂລກນີ້ເປັນລູກຂອງພະເຈົ້າ ແລະ ມະນຸດນັ້ນບໍ່ຮູ້ວ່າພໍ່ຂອງຕົວເອງຄືພະເຈົ້າພະບິດາຜູ້ສ້າງໂລກ ແລະ ຈັກກະວານ, ເປັນພະເຈົ້າຂອງມະນຸດທຸກຄົນໃນໂລກໃບນີ້. ພີ່ນ້ອງທີ່ຮັກ, ຂໍ້ທີ 12 ຈຶ່ງບອກວ່າ ອ້າຍເອື້ອຍນ້ອງຕ່າງຄົນກໍຈະມອບກັນແລະກັນໄວ້, ພໍ່ກໍຈະມອບລູກ ແລະ ລູກກໍຈະມອບລູກຂຶ້ນຕໍ່ສູ້ພໍ່ແມ່ໃຫ້ເຖິງແກ່ຄວາມຕາຍ. ຄົນທັງຫຼາຍຈະກຽດຊັງພວກເຈົ້າ ເພາະເຫັນແກ່ນາມຂອງເຮົາ. ແຕ່ຜູ້ໃດທົນຢູ່ໄດ້ຈົນເຖິງທີ່ສຸດ, ຜູ້ນັ້ນກໍຈະລອດພົ້ນ. ຂອບຄຸນພະເຈົ້າ. ຫຼາຍຄົນຈະກຽດຊັງເຮົາ, ອ້າຍເອື້ອຍນ້ອງພໍ່ແມ່ຈະມອບເຮົາໃນທຳມະສາລາ ແລະ ເຂົາກໍໄປເຖິງແກ່ຄວາມຕາຍ. ຫຼາຍຄົນຈະກຽດຊັງເຮົາ, ກຽດຊັງຄຣິສຕຽນ ແລະ ເພາະຜູ້ໃດທົນຢູ່ໄດ້ ຜູ້ນັ້ນກໍຈະໄດ້ຮັບຄວາມລອດພົ້ນ. ເມື່ອເຮົາໄປຢູ່ຕໍ່ໜ້າສະພາ, ຢູ່ຕໍ່ໜ້າສານ, ຢູ່ຕໍ່ໜ້າຜູ້ປົກຄອງ ແລ້ວເຮົາຢືນຢັນດ້ວຍຄວາມເຊື່ອວ່າພະເຢຊູເປັນພະເຈົ້າ ແລະ ຊີວິດຫຼັງຄວາມຕາຍເຮົາໄດ້ຮັບຄວາມລອດ. ຖ້າເຮົາປະຕິເສດພະເຢຊູຕອນນັ້ນ, ເມື່ອແມ່ນເຮົາຈະບໍ່ໄດ້ຮັບຄວາມລອດ, ເພາະວ່າຈະຖືກລົງໂຍນບຶງໄຟກຳມະຖານ. ຜູ້ໃດທົນໄດ້ ຜູ້ນັ້ນກໍຈະລອດ. ເຮົາຕ້ອງທົນທຸກສິ່ງ. ດັ່ງນັ້ນ ຂອບຄຸນພະເຈົ້າ, ເຫດການນີ້ທີ່ເກີດຂຶ້ນໃນທົ່ວໂລກ ແລະ ຈະມີການເກີດຂຶ້ນ. ພີ່ນ້ອງທີ່ຮັກ, ມາເບິ່ງເຫດການທີ່ພະຄຳພີພະນິມິດ. ພະນິມິດຄືວິ້ງວອນນັ້ນ ບົດທີ 6 ການທີ່ວ່າແກະປະຕາທັບ, ຕາປະທັບນັ້ນເກີດຂຶ້ນແລ້ວຫຼືບໍ່? ແລ້ວພະເຢຊູໄດ້ແກະປະຕາທັບເກີດຂຶ້ນນັ້ນ ມັນເປັນເຫດການໃດ? ປະຕາທັບທີໜຶ່ງ, ປະຕາທັບທີໜຶ່ງ ໝາຍເຖິງການທີ່ພະເຢຊູມີໄຊຊະນະ. ພະເຢຊູມີໄຊຊະນະ ໝາຍຄືການທີ່ວ່າ ຂອບຄຸນພະເຈົ້າ, ພະເຢຊູໄດ້ສິ້ນພະຊົນທີ່ໄມ້ກາງເຂນນັ້ນ ຄືເປັນການທີ່ພະອົງໄດ້ມີໄຊຊະນະເໜືອຜີມານຊາຕານ, ເໜືອອິນຊີເທບ, ເໜືອເທບຜູ້ປົກຄອງ. ເພາະພະເຢຊູໄດ້ສິ້ນພະຊົນທີ່ໄມ້ກາງເຂນແລ້ວ ນັ້ນພະອົງມີໄຊຊະນະ. ປະຕາທັບທີໜຶ່ງ ພະເຢຊູມີໄຊຊະນະ. ພະເຢຊູມີໄຊຊະນະໃນພະຄຳພີວິ້ງວອນຄືພະນິມິດນັ້ນເອງ. ບົດທີ 6 ຂໍ້ທີ 3 ເຖິງ 4 ບອກວ່າ ເມື່ອພະມິສານ້ອຍໄດ້ແກະປະທັບດວງທີໜຶ່ງ ດວງທີສອງ ແລ້ວຂ້າພະເຈົ້າໄດ້ຍິນສຽງເຊິ່ງມີຊີວິດຕົນໜຶ່ງ ທີສອງ ຮ້ອງວ່າ ມາເຖາະ. ຂໍ້ທີ 4 ແລະ ມີມ້າສີແດງເຂັ້ມຕົວໜຶ່ງອີກອອກມາ. ຜູ້ທີ່ຂີ່ມ້າຕົວນີ້ໄດ້ຮັບອຳນາດໃຫ້ນຳສັນຕິສຸກໄປ. ຂອບຄຸນພະເຈົ້າ. ປະຕາທັບທີໜຶ່ງເດ້ ຄືປະຕາທັບທີໜຶ່ງກໍຄືຂອບຄຸນພະເຈົ້າ ຖືກສິ່ງທີ່ໄມ້ກາງເຂນນັ້ນ ຄືເປັນປະຕາທັບທີໜຶ່ງ ແມ່ນໝາຍເຖິງມີໄຊຊະນະ. ໄຊຊະນະ ຂໍໂທດທີ, ຂໍ້ທີ 2 ນັ້ນເອງ ນັ້ນຄື ເມື່ອຂ້ານ້ອຍຫຼຽວເຫັນ ກໍເຫັນມ້າສີຂາວໂຕໜຶ່ງອອກມາ. ຜູ້ທີ່ຂີ່ມ້ານັ້ນຖືທະນູ ແລະ ໄດ້ຮັບມົງກຸດມາ ແລ້ວມ້າອອກມາໄປ ໄປໄວ້ຢ່າງມີໄຊ ເພື່ອຈະກຳເອົາໄຊຊະນະ ໝາຍເຖິງການພິສູດໄດ້ສິ້ນພະຊົນທີ່ໄມ້ກາງເຂນນັ້ນ. ນັ້ນຄືປະທັບຕາທີໜຶ່ງ. ປະທັບຕາທີສອງໄດ້ເກີດຂຶ້ນ ກໍຄື ຂອບຄຸນພະເຈົ້າ. ທັບທີສອງ ບົດທີ 6 ຂໍ້ 3 ເຖິງ 4 ບອກວ່າ ເມື່ອພະວິຫານນ້ອຍໄດ້ແກະປະທັບດວງຕາທີສອງ ແລ້ວພະອົງໄດ້ຍິນສິ່ງທີ່ມີຊີວິດຕົນທີສອງນັ້ນຮ້ອງວ່າ ມາເທາະ. ຂໍ້ 4 ມ້າສີແດງເຂັ້ມໂຕໜຶ່ງອີກອອກມາ, ຜູ້ທີ່ຂີ່ມ້າສີແດງເຂັ້ມມີອຳນາດໃຫ້ນຳສັນຕິສຸກອອກຈາກໂລກ ແລະ ເພື່ອໃຫ້ມະນຸດທັງປວງສູ້ລົບຂ້າຟັນກັນ ແລະ ທັງຖືດາບໃຫຍ່ເຫຼັ້ມໜຶ່ງ. ປະທັບທີສອງມີຫຍັງ? ໃຫ້ມະນຸດໃນໂລກນີ້ຂ້າຟັນກັນ. ເຫັນບໍ່? ມະນຸດທຸກຄົນທຸກວັນນີ້ຂ້າຟັນກັນ ແລະ ມະນຸດທຸກຄົນນີ້ສູ້ລົບກັນ ເປັນສັດຕູກັນ. ນັ້ນຄືປະທັບທີສອງ, ທີໜຶ່ງ ທີສອງເກີດຂຶ້ນແລ້ວ. ທີໜຶ່ງ ພະເຢຊູຖືກພິງທີ່ກາງເຂນເອົາໄຊຊະນະໂລກ. ທີສອງ ພະເຢຊູໄດ້ ພະອົງໄດ້ແກະປະທັບທີສອງ ຄືຄົນຢູ່ໃນໂລກນີ້ກໍສູ້ຟັນຄັນແທງກັນ, ທຸກຢ່າງມີການຕໍ່ສູ້ກັນ. ປະທັບຕາທີສາມ ອຳນາດໃນໂລກໃບນີ້. ປະທັບທີສາມນັ້ນຄືພະຄຳພີພະນິມິດ ຄືວິງວອນ ບົດທີ 6 ຂໍ້ທີ 6 ບອກວ່າ ຂ້າພະເຈົ້າໄດ້ຍິນສຽງ ຂໍ້ 5 ຂ້ານ້ອຍບໍ່ໄດ້ອ່ານ ອ່ານຂໍ້ 5 ລົງໄປ ຂໍ້ 5 ຫາ 6 ຂໍ້ 5 ຫາ 6 ບອກວ່າ ຂໍ້ 5 ຫາ 6 ພະວິຫານນ້ອຍໄດ້ແກະປະທັບດວງທີສາມນັ້ນ ຂ້າພະເຈົ້າໄດ້ຍິນສຽງທີ່ມີຊີວິດຕົນໜຶ່ງມາຮ້ອງວ່າ ມາເທາະ. ເມື່ອຂ້າພະເຈົ້າຫຼຽວເບິ່ງ ກໍເຫັນມ້າສີດຳຕົວໜຶ່ງອອກມາ, ຜູ້ຂີ່ມ້າຕົວນີ້ຖືຄັນສັ່ງ. ຂ້າພະເຈົ້າໄດ້ຍິນສຽງຫຼັ່ງມາທ່າມກາງສິ່ງທີ່ມີຊີວິດທັງສີ່ນັ້ນຮ້ອງວ່າ ເຂົ້າສາລີ 1 ລິດຕໍ່ 1 ແຮງງານຕໍ່ມື້ ແລະ ເຂົ້າມາເລ 3 ລິດຕໍ່ 1 ແຮງງານຕໍ່ມື້ ນັ້ນຄື ແຕ່ຢ່າທຳລາຍນ້ຳມັນ ແລະ ເຫຼົ້າໝາກງົນ. ເດ້ ເຂົ້າ ແຮງງານ ເຂົ້າສາລີ ສິ່ງທຸກຢ່າງນັ້ນ ໝາຍເຖິງການ ຢູ່ໃນໂລກນີ້ຊິມີການລາຄາແພງຂຶ້ນ ມີການ ທາງເລື່ອງເສດຖະກິດ ແຕ່ລະບ່ອນນັ້ນຈະມີການ ຫຼາຍຢ່າງ ຈະມີການເສດຖະກິດນັ້ນຕົກຕ່ຳຫຼາຍຂຶ້ນ, ສິນຄ້າກໍລາຄາແພງຂຶ້ນ, ການຄອງຊີບລາຄາແພງຂຶ້ນ, ທຸກຢ່າງລາຄາແພງຂຶ້ນ. ນັບແຕ່ປາໂລ ແຕ່ກ່ອນໂລໜຶ່ງ 15 ບາດ, ດຽວນີ້ກໍຫຼາຍລະ ຫຼາຍແລ້ວເນາະ. ຂອບຄຸນພະເຈົ້າ, ນັ້ນຄືເຫດການນັ້ນ ທຸກຢ່າງມັນກໍເກີດຂຶ້ນ, ບໍ່ແມ່ນຊິມີແຕ່ເຂົ້າມາເລ, ແຕ່ສິນຄ້າທຸກຢ່າງນັ້ນລາຄາແພງຂຶ້ນເລື້ອຍໆ ຕໍ່ແຮງງານໜຶ່ງ. ທອງຄຳກໍໄດ້ລາຄາແພງຂຶ້ນໄປເລື້ອຍໆ, ທຸກຢ່າງທີ່ຄອງຊີບນີ້ສູງຂຶ້ນໄປທຸກວັນ ທຸກວັນ ທຸກວັນ. ນັ້ນແຫຼະຄືກິໂລໜຶ່ງຕໍ່ຄ່າແຮງງານໜຶ່ງ. ນີ້ເຫດການນີ້ກໍເກີດຂຶ້ນແລ້ວ. ຂອບຄຸນພະເຈົ້າ. ແຕ່ປະທັບທີສີ່ ອຳນາດໃນໂລກກໍເກີດຂຶ້ນ. ຂໍ້ທີ 7 ເຖິງ 8 ຂໍ້ທີ 7 ເຖິງ 8 ບອກວ່າ ຂໍ້ທີ 7 ເຖິງ 8 ຂໍ້ທີ 7 ເຖິງ 8 ນັ້ນໄດ້ຂຽນໄວ້ແບບນີ້. ພະນິມິດຄືບົດທີ 6 ຂໍ້ 7 ເຖິງ 8 ບອກວ່າ ເມື່ອພະວິຫານນ້ອຍໄດ້ແກະປະທັບດວງທີສີ່ ແລະ ດວງທີສີ່ ດວງທີສີ່ ແລະ ຂ້າພະເຈົ້າໄດ້ຍິນສິ່ງທີ່ມີຊີວິດຕົນທີໜຶ່ງຮ້ອງວ່າ ມາເທາະ. ຂ້າພະເຈົ້າຫຼຽວເບິ່ງ ກໍເຫັນມ້າສີຂຽວອ່ອນໂຕໜຶ່ງອອກມາ. ຜູ້ທີ່ຂີ່ມ້ານີ້ຊື່ວ່າມະຈຸລາດ. ໃນແດນມໍລະນາກໍຕິດ ກໍຕິດຕາມມ້ານັ້ນ. ເຂົາທັງສອງໄດ້ຮັບອຳນາດ ໄດ້ຮັບສິດອຳນາດເໜືອແຜ່ນດິນໂລກໜຶ່ງສ່ວນສີ່ ເພື່ອໃຫ້ທຳລາຍດ້ວຍດາບ, ດ້ວຍການອຶດຢາກ, ດ້ວຍໂລກພະຍາດ ແລະ ດ້ວຍສັດປ່າໃນແຜ່ນດິນໂລກ. ຈະມີການຫຍັງເກີດຂຶ້ນ? ໜຶ່ງ ຜູ້ທີ່ມີອຳນາດໃນໂລກນີ້ ຄືຖືກຈະທຳ ຄືຈະມີການມີອຳນາດໜຶ່ງສ່ວນສີ່ ແລະ ໜຶ່ງສ່ວນສີ່ນັ້ນຈະມີການຫຍັງ? ຈະຖືກທຳລາຍ ແລະ ໜຶ່ງມາ ໜຶ່ງສ່ວນສີ່ນັ້ນ ເຂົາຈະມີອຳນາດດ້ວຍການທີ່ວ່າ ໜຶ່ງ ໃນໂລກນີ້ຈະຄືມີການອຶດຢາກ ແລະ ກໍມີໂລກລະບາດເກີດຂຶ້ນ. ພີ່ນ້ອງທີ່ຮັກ, ໂລກລະບາດເກີດຂຶ້ນມາກມາຍໃນໂລກໃບນີ້. ການອຶດຢາກກໍຫຼາຍປະເທດກໍຖືກການອຶດຢາກເກີດຂຶ້ນ. ການນີ້ມັນເລີ່ມຢູ່ໃນຈຸດກາງ ແລະ ຢູ່ຈຸດໃກ້ຈະເຖິງການສິ້ນສຸດຂອງໂລກໃບນີ້. ນັ້ນຄືສິ່ງທີ່ວ່າປະຕາທັບທີ່ແກະອອກມາແລ້ວ. ນັ້ນຄືດວງທີສີ່. ເຮົາມາເບິ່ງປະຕາທັບດວງທີຫ້າ ບົດທີ 9 ດວງທີ 5 ບົດທີ 9 ຂໍ້ 9 ເຖິງ 11 ບອກວ່າ ເມື່ອພະວິສານ້ອຍໄດ້ແກະປະທັບດວງທີຫ້ານັ້ນແລ້ວ, ຂ້າພະເຈົ້າໄດ້ເຫັນດວງວິນຍານທີ່ຢູ່ໃຕ້ແທ່ນບູຊາ, ເປັນດວງວິນຍານຂອງຄົນທັງຫຼາຍທີ່ຖືກຂ້າ ເພາະປະກາດພະຄຳຂອງພະເຈົ້າ ແລະ ເປັນຜູ້ສັດຊື່ໃນການເປັນພະຍານຂອງຕົນ. ດວງທີຫ້າແຫຼະ ຄື ໂຍຮັນໄດ້ເຫັນດວງວິນຍານທີ່ຖືກຂ້າໃນການປະກາດຂ່າວປະເສີດຢູ່ໃນສະໄໝພະຄຳພີນັ້ນ ຄືດວງວິນຍານຂອງເປົາໂລ ຂອງເປໂຕ ຂອງທຸກຄົນທີ່ຖືກຂ້າໃນສະໄໝພະຄຳພີໃນສະໄໝນັ້ນ. ແລະ ດວງວິນຍານທີ່ຖືກຂ້າໃນສະໄໝນີ້ກໍມີຫຼາຍປະເທດທີ່ຖືກຂ້າ ຜູ້ເຜີຍພະວະຈະນະ ຜູ້ຂ້າ ຜູ້ທີ່ຂ້າພະ ຜູ້ທີ່ປະກາດພະຄຳ ແລະ ເຂົາຮ້ອງຟ້ອງຢູ່ໃນແທ່ນບູຊາຂອງພະເຈົ້າ. ພີ່ນ້ອງທີ່ຮັກ, ຂໍ້ທີ 10 ພວກເຂົາໄດ້ຍິນສຽງເປັ່ງສຽງຂຶ້ນມາວ່າ ຂ້າແດ່ອົງພະຜູ້ເປັນເຈົ້າ, ພະອົງມີລິດອຳນາດຍິ່ງໃຫຍ່, ອົງບໍລິສຸດ ແລະ ທ່ຽງທຳ, ຍັງດົນປານໃດໜໍ ພະອົງຈຶ່ງຈະຕັດສິນລົງໂທດຄົນທັງຫຼາຍເທິງແຜ່ນດິນໂລກນີ້ ທີ່ໄດ້ສັງຫານພວກຂ້ານ້ອຍນັ້ນ. ດວງວິນຍານຮ້ອງວ່າທູນຕໍ່ພະອົງວ່າ ພະອົງ ມື້ໃດພະອົງຊິລົງໂທດໂລກໃບນີ້ ສັງຫານພວກທີ່ເຜີຍແຜ່ ຜູ້ທີ່ຂ້າ ຜູ້ທີ່ປະກາດຄຳໃນໂລກໃບນີ້. ມະນຸດໃນໂລກນີ້ເປັນລູກຫຼານຂອງຜູ້ທີ່ໃນພະຄຳພີນະ ຄືເປັນລູກຫຼານຂອງຄົນທີ່ຂ້າຜູ້ທີ່ປະກາດພະຄຳ ແລະ ເຂົາກໍທຳໃນໂລກ. ພະເຈົ້າ ຄືພວກວິນຍານພວກນັ້ນບອກວ່າ ໃຈ ດວງວິນຍານພະອົງທີ່ທຳລາຍພວກນີ້. ເຫດການທຸກຢ່າງມັນກໍເກີດຂຶ້ນມາ ແຜ່ນດິນໄຫວ ທຸກຢ່າງ ທຸກຢ່າງເກີດຂຶ້ນມາເບິດແລ້ວ. ມັນຈະໃກ້ການສະເດັດມາຂອງພະເຢຊູ. ຂອບຄຸນພະເຈົ້າ. ຂໍ້ທີ 11 ແລະ ພວກເຂົາທຸກຄົນໄດ້ຮັບເຄື່ອງຫົ່ມສີຂາວ ແລະ ໄດ້ຮັບຄຳສັ່ງ ແລະ ໃຫ້ລໍຖ້າໄປອີກໄລຍະໜຶ່ງ ຈົນກວ່າຈຳນວນເພື່ອນຜູ້ຮັບໃຊ້ ແລະ ພີ່ນ້ອງຜູ້ທີ່ເຊື່ອມາຄົບຈຳນວນ ທີ່ຄືພວກຜູ້ທີ່ກຳລັງຈະຖືກຂ້າເໝືອນກັນກັບພວກເຂົານັ້ນ. ພະເຈົ້າເອົາພວກທີ່ໃສ່ຊຸດສີຂາວ ນັ້ນຄືໝາຍເຖິງຄົນທີ່ກຳນົດໄວ້ໃນການຈະຖືກຂ້ານັ້ນໃຫ້ຄົບຈຳນວນ. ຄົນຈຳພວກນັ້ນຈະສວມໜ້າ ດຳເນີນຊີວິດຖືກຕ້ອງ, ປະກາດພະຄຳຂອງພະເຈົ້າ, ສັດຊື່ໃນພະຄຳ, ສັດຊື່ໃນການປະກາດພະຄຳຂອງພະເຈົ້າ, ດຳເນີນຊີວິດຖືກຕ້ອງກັບພະເຈົ້າ. ຄືຄວາມພວກນັ້ນແນ່ນອນ ຖ້າເຂົາຢືນຢັດດ້ວຍຄວາມຈິງຂອງພະເຈົ້າ, ເຂົາແນ່ນອນເຂົາກໍຕ້ອງຖືກຂ້າໃນຍຸກສຸດທ້າຍນີ້ ແລະ ແນ່ນອນເຂົາຈະໄດ້ ກໍໃຫ້ຄົບຈຳນວນ 144,000 ຄົນນັ້ນ. ນັ້ນຄືສິ່ງໜຶ່ງ ຄົນຈຳພວກທີ່ຖືກຂ້າກຳນົດໄວ້ນັ້ນ. ນັ້ນຄືສິ່ງໜຶ່ງແຫຼະທີ່ວ່າໃຫ້ຄົບຈຳນວນບຸກຄົນທີ່ຖືກຂ້ານັ້ນ 144,000 ຄົນ. ນັ້ນຄືບຸກຄົນທີ່ຖືກຂ້າທຸກຊົນເຜົ່າ 12 ຄົນເຜົ່ານັ້ນ. ຂອບຄຸນພະເຈົ້າ. ຂໍ້ທີ 12 ທີ່ບອກວ່າ ພະວິສານ້ອຍໄດ້ແກະປະທັບດວງທີຫົກ ແລະ ດວງທີຫົກ ປະທັບດວງທີຫົກນັ້ນຄື ແຜ່ນດິນໄຫວຄັ້ງໃຫຍ່ຈະເກີດຂຶ້ນ. ນີ້ຄືປະທັບດວງທີຫົກ. ພະມິດສານ້ອຍ ໄດ້ແກະປະທັບດວງທີຫົກ, ຂ້າພະເຈົ້າໄດ້ເຫັນແຜ່ນດິນໄຫວຢ່າງໃຫຍ່ເກີດຂຶ້ນ ແລະ ດວງຕາເວັນມືດລຳເໝືອນເຄື່ອງໄວ້ທຸກ ແລະ ດວງເດືອນກໍຈະກາຍເປັນສີແດງເໝືອນກັນ ເໝືອນເລືອດ. ພີ່ນ້ອງທີ່ຮັກ, ປະການທີຫົກ ເຫດການນີ້ກໍເກີດຂຶ້ນແລ້ວ, ບໍ່ແມ່ນກຳລັງເຂົ້ານະ. ມີຫຼາຍປະເທດຖືກແຜ່ນດິນໄຫວແບບແຮງເລີຍແຫຼະ. ປະເທດໜຶ່ງ ຢູ່ປະເທດໜຶ່ງທີ່ຫຼາຍປີຜ່ານມາ ກໍແບບແຮງທີ່ສຸດເລີຍ. ດັ່ງນັ້ນ ຄືແຮງຄັ້ງທີສອງ ມາເບິ່ງຄັ້ງຮອບທີສອງນີ້ ຄືຢູ່ທີ່ມຽນມານັ້ນເອງ ແລະ ກະທົບຮອດປະເທດໄທ, ປະເທດລາວ ແລະ ນີ້ຄືແຜ່ນດິນໄຫວຄັ້ງໃຫຍ່ທີ່ເກີດຂຶ້ນ ແຮງທີ່ສຸດຕາມທີ່ເກີດມາ ເຫັນຢູ່ສອງສາມຄັ້ງນັ້ນ. ການນັ້ນກໍຫຼາຍບ່ອນກໍເຈື່ອນລົງ, ຫຼາຍບ່ອນປະເທດໄພນິບັດທຳມະຊາດ, ບໍ່ວ່າຫຼາຍປະເທດຖືກໄພນິບັດທຳມະຊາດ, ນ້ຳຖ້ວມ ຫຼື ເກາະດອນກໍຖືກທະລຸໄປນຳນ້ຳໄປ. ນັ້ນຄືໄພນິບັດທີ່ບົ່ງບອກໃນການສະເດັດມາຄັ້ງທີສອງຂອງພະເຢຊູ. ພີ່ນ້ອງທີ່ຮັກ, ປະທັບທີເຈັດ ທີເຈັດ ພະນິມິດ ບົດທີ 7 ບົດທີ 8 ຂໍ້ທີ 1 ເຖິງ 5. ເມື່ອພະວິສານ້ອຍໄດ້ແກະປະທັບດວງຕາທີເຈັດ ໃນສະຫວັນກໍງຽບສະຫງັດປະມານເຄິ່ງຊົ່ວໂມງ ແລະ ແລ້ວຂ້າພະເຈົ້າໄດ້ເຫັນເທວະດາເຈັດອົງຢືນຢູ່ຊ່ອງໜ້າພະເຈົ້າ. ເທວະດາເຫຼົ່ານີ້ໄດ້ຮັບແກເຈັດອັນ. ມີເທວະດາອີກຕົນໜຶ່ງຖືໝໍ້ຄຳໃສ່ເຄື່ອງຫອມ ອອກມາຢືນຢູ່ຕໍ່ໜ້າແທ່ນບູຊາ ເພື່ອໄດ້ຮັບເຄື່ອງຫອມຢ່າງຫຼວງຫຼາຍ ເພື່ອຈະຖວາຍຮ່ວມກັບຄຳອະທິຖານ ແຫ່ງໄພພົນທັງໝົດຂອງພະເຈົ້າ ເທິງແທ່ນບູຊາຄຳທີ່ຢູ່ຕໍ່ໜ້າພະບັນລັງນັ້ນ. ຄວັນຂຶ້ນເຜົາເຄື່ອງຫອມ ພ້ອມທັງຄຳພາວະນາອະທິຖານ ຄືຂອງໄພພົນຂອງພະເຈົ້າ ຈະທີ່ລອຍຂຶ້ນໄປຈາກມືຂອງເທວະດາທີ່ຢູ່ຕໍ່ໜ້າພະເຈົ້າ. ແລ້ວເທວະດາຕົນນັ້ນທີ່ຖືໝໍ້ໄປເອົາໄຟຈາກແທ່ນບູຊາໃສ່ຈົນເຕັມ ແລະ ໂຍນໝໍ້ນັ້ນລົງເທິງແຜ່ນດິນໂລກ ແລະ ກໍເກີດສຽງຟ້າຮ້ອງ, ຟ້າແຕກສະໜັ່ນ, ຟ້າເຫຼື້ອມແມບ ແລະ ແຜ່ນດິນກໍໄຫວ. ນະ ຄຳອະທິຖານຂອງຄຣິສຕຽນ. ດັ່ງນັ້ນ ຄືປະທັບທີເຈັດນັ້ນ ເກີດຫຍັງຂຶ້ນ? ພະເຈົ້າຄືເທວະດາ ໃນຄຣິສຕະຈັກຂອງພະອົງມີເທບຜູ້ປົກຄອງ ກໍມີຄືປະມຸກຂອງຄຣິສຕະຈັກຄືພະເຢຊູ. ແລະ ຄຳອະທິຖານທຸກຢ່າງທີ່ຢູ່ຄຣິສຕຽນອະທິຖານໄປຢູ່ໃນໝໍ້ທີ່ທູນຕໍ່ພະເຈົ້າ ແລະ ຢູ່ຕໍ່ໜ້າຊ່ອງບັນລັງຂອງພະເຈົ້າ. ດັ່ງນັ້ນ ຄືຖວາຍຄຳອະທິຖານທຸກຕອນທີ່ຄຣິສຕຽນອະທິຖານຕໍ່ພະເຈົ້າ ຄືເທວະດາຈະຮັບຄຳອະທິຖານເຂົ້າໄປໃນໝໍ້ນັ້ນ. ໝໍ້ນັ້ນຄືເປັນໝໍ້ທີ່ແທ່ນບູຊາຂອງພະເຈົ້າ ຢູ່ຕໍ່ໜ້າບັນລັງຂອງພະເຈົ້າ. ພະເຈົ້າກໍຮັບຄຳອະທິຖານນັ້ນ. ບາງກໍຖືກຕໍ່ການທີ່ວ່າມີສຽງຟ້າຮ້ອງ ຟ້າສະໜັ່ນ ຟ້າເຫຼື້ອມ ຟ້າແມບ ກໍມີແຜ່ນດິນໄຫວເກີດຂຶ້ນ. ຫຼາຍຄັ້ງຄຣິສຕຽນກໍອະທິຖານຫຼາຍໆຢ່າງທີ່ເກີດຂຶ້ນ ທີ່ທູນຕໍ່ພະເຈົ້າ. ບາງຄັ້ງຄຣິສຕຽນຂໍໃຫ້ພະເຢຊູນັ້ນສະເດັດມາໄວໆເຖີດ. ນີ້ຄືຂ້ານ້ອຍຂໍໃຫ້ພະເຢຊູສະເດັດມາໄວໆ ເພາະວ່າບໍ່ຢາກໃຫ້ເຫດການທຸກຢ່າງນັ້ນ ທີ່ເກີດຂຶ້ນນັ້ນມາເຖິງຕົວເຮົາ. ບາງຄົນອາດຈະຖືກຮັບຂຶ້ນໄປທັງເປັນ ເພາະວ່າພະຄຳພີຂຽນໄວ້ ລັບເຈີນັ້ນເອງ. ແລະ ຂ້ານ້ອຍບໍ່ໄດ້ເນັ້ນຄຳວ່າລັບເຈີ ໃນມື້ໜຶ່ງ ຖ້າພະວິນຍານບໍລິສຸດນຳ ຂ້ານ້ອຍຈະເຮັດຄຳສອນຕົວນີ້ອອກມາ ແລະ ສອນຕາມເນື້ອຜ້າ ແລະ ຄຣິສຕຽນຂອບຄຸນພະເຈົ້າ ເຮົາຕ້ອງຖິ້ມໃຈເກົ່າ ເອົາໃຈໃໝ່ ຫັນຫຼັງອອກຈາກຄວາມບາບ ດຳເນີນຢູ່ໃນຄວາມຊອບທຳ ປະກາດຂ່າວປະເສີດຂອງພະເຈົ້າ ຮັບໃຊ້ພະເຈົ້າ. ແລ້ວເປັນຫຍັງເຮົາຈຶ່ງປະກາດຂ່າວປະເສີດ ໃຫ້ຄົນທີ່ເຂົາບໍ່ຮູ້ຈັກກັບພະເຈົ້າໄດ້ຕ້ອນຮັບພະເຢຊູ ເພື່ອເຂົາຈະໄດ້ຊີວິດແຫ່ງຄວາມລອດ ຄືຊີວິດຫຼັງຄວາມຕາຍ. ພີ່ນ້ອງທີ່ຮັກ, ການປະກາດຂ່າວປະເສີດຂອງຄຣິສຕຽນນຳຄົນເຂົ້າໄປສູ່ສະຫວັນ. ແລະນຳວິນຍານເຂົ້າສູ່ສະຫວັນ ເມື່ອຊີວິດຫຼັງຄວາມຕາຍ. ແນ່ນອນ ຫຼາຍຄົນທີ່ໃນໂລກນີ້ ໂອ້ ຕາຍໄປເຮົາກໍບໍ່ຮູ້ຈັກຫຍັງດອກ, ຕາຍໄປເຮົາບໍ່ຮູ້ຈັກອີ່ຫຍັງດອກ. ທີ່ຈິງຮູ້ທຸກຢ່າງ. ວິນຍານເຮົາບໍ່ໄດ້ຕາຍ. ວິນຍານເຮົານັ້ນຕ້ອງໄປໃຊ້ກຳຢູ່ບຶງໄຟນະລົກ ຖ້າເຮົາບໍ່ຮູ້ຈັກພະເຈົ້າ. ເຫດການທີ່ເກີດຂຶ້ນທີ່ຜ່ານມານັ້ນ ມີຄົນມາກມາຍອາດຈະຖືກຖະຫຼົ່ມຕາຍໄປ ແລະ ຖ້າເຂົາບໍ່ຮູ້ຈັກພະເຈົ້າ ວິນຍານກໍລົງສູ່ບຶງໄຟກຳມະຖານຢູ່ດີ. ຖ້າເຮົາເປີດໃຈຕ້ອນຮັບພະເຢຊູ ແນ່ນອນມື້ໜຶ່ງເຮົາກໍຕ້ອງຕາຍ ແຕ່ວິນຍານຂອງເຮົາໄປຢູ່ກັບພະເຈົ້າໃນຊີວິດຫຼັງຄວາມຕາຍ. ວິນຍານເຮົາຕ້ອງບໍ່ໄດ້ໄປໃຊ້ກຳໃນຈຸດນັ້ນ. ນີ້ຄືສິ່ງໜຶ່ງທີ່ຄຣິສຕຽນຕ້ອງມີ ຄືເຮົາຕ້ອງປະກາດຂ່າວປະເສີດໃຫ້ຄົນທຸກຄົນໄດ້ຮູ້ຈັກເລື່ອງລາວຂອງພະເຢຊູ. ເມື່ອເຂົາຕ້ອນຮັບພະເຢຊູມາເປັນພະເຈົ້າຂອງເຂົາ, ເຂົາກໍໄດ້ຮັບຄວາມລອດຊີວິດຫຼັງຄວາມຕາຍ. ເຫດການທຸກຢ່າງໄດ້ບົ່ງບອກເຮົາເບິດແລ້ວ. ນີ້ຄືພະເຈົ້າໄດ້ໜູນໃຈຂ້ານ້ອຍໄດ້ມາທຳບົດສອນເລື່ອງນີ້. ຄົນໃດຢາກຕ້ອນຮັບພະເຢຊູມາເປັນພະເຈົ້າ ເພື່ອໃຫ້ວິນຍານຂອງເຮົາໄດ້ຮັບຄວາມລອດໃນຊີວິດຫຼັງຄວາມຕາຍນັ້ນ ໄປຢູ່ສະຫວັນຕ້ອນຮັບພະເຢຊູ ແລະ ເຮົາບໍ່ຮູ້ວ່າພະເຢຊູຊິຕາຍວັນຕາຍ ຊິມາມື້ໃດ ແລະ ເຮົາຊິຕາຍວັນຕາຍພຸງມື້ໃດ. ເພາະວ່າເຫດການທຸກຢ່າງມັນເກີດຂຶ້ນຕາມພະຄຳພີ ມັນໃກ້ການສະເດັດມາຂອງພະເຢຊູ ໃກ້ການສິ້ນສຸດຂອງໂລກໃບນີ້ແລ້ວ. ນີ້ພີ່ນ້ອງທີ່ຮັກ ເປີດໃຈຕ້ອນຮັບພະເຢຊູ ສຳຄັນຄືດວງວິນຍານຂອງເຮົາ. ພະເຈົ້າຮັກເຮົາ ພະເຈົ້າຢາກໃຫ້ ຈຶ່ງໃຊ້ພະເຢຊູມາໄຖ່ເຮົາອອກຈາກບຶງໄຟນະລົກເຂົ້າສູ່ສະຫວັນ. ຊີວິດຄວາມເຊື່ອຂອງຄຣິສຕຽນຄືຊີວິດຫຼັງຄວາມຕາຍ ຄືບໍ່ໄປນະລົກ ໄປສະຫວັນ. ນີ້ຄວາມເຊື່ອຂອງຄຣິສຕຽນ. ແນ່ນອນ ເຫດການທຸກຢ່າງເກີດຂຶ້ນມັນເຫັນແລ້ວ ແຕ່ຄຣິສຕຽນຢ່າຫວັ່ນໄຫວ. ຄຣິສຕຽນບໍ່ຕ້ອງຢ້ານ ເພາະເຮົາໃກ້ການສະເດັດມາຂອງພະເຢຊູແລ້ວ. ເຮົາຕ້ອງກັບໃຈໃໝ່ ຫຼາຍໆຢ່າງທີ່ເຮົາດຳເນີນຊີວິດບໍ່ຖືກຕ້ອງກັບພະເຈົ້າ. ຄົນໃດຢາກຕ້ອນຮັບພະເຢຊູ ຂໍພີ່ນ້ອງເປີດໃຈ ແລ້ວອະທິຖານຕາມຫຼັງຂອງຂ້ານ້ອຍ. ຂ້າແດ່ພະເຈົ້າ, ລູກຂໍສາລະພາບຜິດບາບຕໍ່ພະອົງ ທີ່ລູກໄດ້ທຳຜິດໄປ, ບາບຕັ້ງແຕ່ປັດຈຸບັນ ແລະ ອະນາຄົດ, ບາບຕັ້ງແຕ່ດຶກດຳບັນ. ຂໍໃຫ້ພະອົງຍົກໂທດບາບໃຫ້ແກ່ລູກ. ບັດນີ້ລູກກັບເປີດໃຈກັບບ້ານມາຫາພະບິດາຂອງລູກ ຜູ້ສ້າງລູກ ແລະ ຈັກກະບານ. ຂອບຄຸນພະອົງທີ່ພະອົງໃຊ້ພະເຢຊູຄຣິດມາໄຖ່ບາບໃຫ້ລູກ. ພະອົງໄດ້ສິ້ນພະຊົນເພື່ອໄຖ່ລູກອອກຈາກຄວາມບາບ, ອອກຈາກການສາບແຊ່ງ, ອອກຈາກຜີມານຊາຕານ, ອອກຈາກບຶງໄຟນະລົກເຂົ້າສູ່ສະຫວັນ. ແລະ ວັນທີສາມ ພະອົງຟື້ນຂຶ້ນມາຈາກຄວາມຕາຍ, ພະອົງປະທານຊີວິດໃຫ້ແກ່ລູກ, ປະທານໄຊຊະນະໃຫ້ແກ່ລູກ. ລູກມີຊີວິດຝ່າຍວິນຍານ, ລູກມີຊີວິດຢູ່ໃນພະອົງ. ພະບິດາເຈົ້າຂ້າ, ລູກຂອບຄຸນພະບິດາທີ່ອົງໃຊ້ພະເຢຊູມາໄຖ່ບາບໃຫ້ກັບລູກ. ລູກຂອບຄຸນພະເຢຊູທີ່ອົງຍົກໂທດບາບໃຫ້ແກ່ລູກ, ຍັງຍົກລູກເປັນລູກຂອງພະເຈົ້າ. ລູກຂໍເຊີນພະອົງມາເປັນເຈົ້ານາຍ, ເປັນຈອມກະສັດ, ເປັນເຈົ້າຊີວິດຂອງລູກຕັ້ງແຕ່ວິນາທີນີ້ເປັນຕົ້ນໄປ, ໃນນາມຂອງພະເຢຊູຄຣິດເຈົ້າ. ອາເມນ. ພີ່ນ້ອງ ພົບກັນໃນຄລິບຕໍ່ໄປ. ຂໍພະເຈົ້າອວຍພອນພີ່ນ້ອງທຸກຄົນ.